ເນາະ ຕ່າງແຕ່ວ່າຕຳລາລາຍຕົວປ່ຽນມັນຈະມີຫຼາຍເມັດຊື່ໆເນາະ. ໝາຍຄວາມວ່າ ຕົວຢ່າງຄືນິຍາມເພິ່ນໃຫ້ມາເນາະ f ຂອງ x y ເນາະ ພວກເຮົາເອີ້ນວ່າແມ່ນຕຳລາຕໍ່ເນື່ອງ ຕໍ່ເນື່ອງຢູ່ເມັດ P 0 ເຊິ່ງມີຕົວປະສານ x 0 ກັບ y 0 ເນາະ. ຖ້າວ່າຕຳລາ f x ຂອງເຮົານີ້ຢູ່ເມັດ P 0 x 0 ກັບ y 0 ພ້ອມກັນຕອບສະໜອງສາມເງື່ອນໄຂ ໝາຍຄວາມວ່າມັນຈະຕໍ່ເນື່ອງໄດ້ກໍຕໍ່ເມື່ອສາມເງື່ອນໄຂນີ້ f ຂອງ x ເນາະ f x ຢູ່ເມັດ x 0 ກັບ y 0 ນີ້ມີຄ່າກຳນົດໄດ້ ໝາຍຄວາມວ່າເຮົາຊອກຫາຄ່າຂອງ f x ເນາະ ຢູ່ເມັດ x 0 ກັບ y 0. ຖ້າຫາກວ່າເຮົາຊອກຫາຄ່າຂອງມັນໄດ້ອອກມາເປັນຈຳນວນຈິງເນາະ ເປັນຕົວເລກຫັ້ນນະ ແລ້ວສອງມາແມ່ນຂອບເຂດຂອງ x y ນີ້ກ້າວໄປຫາ x 0 ກັບ y 0 ເນາະ ຂອງ f x ມີຂອບເຂດ ໝາຍຄວາມຫາຄ່າໄດ້ຄືກັນເນາະ ເວລາເຮົາໄລ່ແລ້ວອອກມາເປັນຕົວເລກ ແລະ ສາມມາແມ່ນຄ່າຂອງຂອບເຂດຂອງຕົວນີ້ເນາະ ເທົ່າກັບ f ຂອງຕົວນີ້ ແລ້ວເອີ້ນວ່າເປັນການຕໍ່ເນື່ອງຂອງຕຳລາເນາະ ຕຳລາຕໍ່ເນື່ອງຢູ່ເມັດ x 0 ກັບ y 0. ພໍເຂົ້າໃຈຢູ່ບໍ່? ໜຶ່ງ ແມ່ນເຮົາຊອກຫາ f ຂອງ x 0 y 0 ກ່ອນນະ ສອງມາແລ້ວມາຊອກຫາຂອບເຂດຂອງ x ກ້າວໄປຫາ x 0 ກັບ y 0 ນະ ແລ້ວຄັນຫາກວ່າຕົວນີ້ກໍແມ່ນເຮົາຫາຄ່າໄດ້ນະ ສົມມຸດວ່າມັນບໍ່ອອກອະສົງໄຂ ມັນອອກເປັນຕົວເລກ ສົມມຸດອອກເລກ 2 ເລກ 3 ແລ້ວຂອບເຂດເນາະ ກໍອອກເລກ 3 ຄືກັນ ແລ້ວໃນເມື່ອວ່າຂອບເຂດກັບຄ່າຂອງ f ຂອງ x 0 y 0 ນີ້ເທົ່າກັນເນາະ ແລ້ວເອີ້ນວ່າຕໍ່ເນື່ອງຢູ່ເມັດນັ້ນ ເມັດ x 0 ກັບ y 0. ຂໍ້ 1 2 ຫຼື 3 ເນາະ ຫາກມີຂໍ້ໃດຂໍ້ໜຶ່ງທີ່ວ່າໃນນິຍາມແປດບໍ່ຕອບສະໜອງ ພວກເຮົາເອີ້ນວ່າຕຳລານັ້ນບໍ່ຕໍ່ເນື່ອງນະ. ຕົວຢ່າງຄືເພິ່ນເວົ້າວ່າ ຄັນມັນຕອບສະໜອງສາມເງື່ອນໄຂນີ້ ຈັ່ງເອີ້ນວ່າຕໍ່ເນື່ອງ. ຕໍ່ເນື່ອງຢູ່ບ່ອນໃດ? ໜຶ່ງ ສົມມຸດວ່າອາຈານມີ f x ເນາະ ເທົ່າກັບ 2 x y ບວກ 3 ຊີ້ນະ ແລ້ວເວລາເຮົາຊອກຫາ f ຂອງ 2 ກັບ 3 ຕົວຢ່າງ x 0 ເທົ່າ 2 y 0 ເທົ່າ 3 ແລ້ວຊອກຫາ f ຂອງຕົວນີ້ອອກ 5 ແລ້ວເວລາມາຊອກຫາຂອບເຂດຂອງນີ້ຄືກັນອອກ 5 ສະແດງວ່າ f ຂອງຕົວນີ້ເທົ່າກັບຂອບເຂດຂອງຕົວນີ້ ແລ້ວເອີ້ນວ່າຕໍ່ເນື່ອງຢູ່ເມັດ x ເທົ່າ 2 ກັບ y ເທົ່າ 3 ນະ. ຖ້າຫາກວ່າກໍລະນີຂອບເຂດອອກ 6 ເນາະ f x ອອກ 2 ຂອບເຂດອອກ 6 ຕົວຢ່າງທີ່ມັນບໍ່ເທົ່າກັນ ເອີ້ນວ່າບໍ່ຕໍ່ເນື່ອງເນາະ ໃຫ້ເຂົ້າໃຈແນວນັ້ນ. ພໍເຂົ້າໃຈຢູ່ບໍ່? ແລະ ໄລ່ ໂດຍ ການພາໄລ່ເນາະ ຄັນຫາກວ່າຕອບສະໜອງສາມເງື່ອນໄຂນີ້ ແລ້ວເອີ້ນວ່າຕໍ່ເນື່ອງ. ຖ້າມີກໍລະນີໃດກໍລະນີໜຶ່ງບໍ່ຕອບສະໜອງ ແລ້ວເອີ້ນວ່າບໍ່ຕໍ່ເນື່ອງນະ. ແມ່ນໃຜນີ້? ພວກນ້ອງຂຽນຊື່ພວກນ້ອງນີ້ເດີ ອາຈານຢາກເຫັນ ອັນເມວພວກນ້ອງຫັ້ນນະ ຂຽນຊື່ພວກນ້ອງເດີເນາະ. ບາດນີ້ຕົວຢ່າງເດ້ ຕົວຢ່າງວ່າ ເມື່ອໃຫ້ຕຳລາເນາະ ເຂົາໃຫ້ຕຳລາ f ຂອງ x y ມາ ເທົ່າກັບ 12 ລົບໃຫ້ 3 x ລົບ 2 y ເນາະ ຈົ່ງສຶກສາການຕໍ່ເນື່ອງຂອງຕຳລາດັ່ງກ່າວຢູ່ເມັດ P 0 ຂອງ 1 ກັບ 3. ສະແດງວ່າເຂົາໃຫ້ຕຳລາ f x ມາເທົ່າກັບນີ້ເນາະ ແລະ ເຂົາໃຫ້ສຶກສາວ່າຕໍ່ເນື່ອງຢູ່ເມັດນີ້ຫຼືບໍ່ P ຂອງ 1 ກັບ 3 ສະແດງ x 0 ມີຄ່າເທົ່າກັບເທົ່າໃດ? 1 ເນາະ y 0 ມີຄ່າເທົ່າກັບ 3 ແມ່ນບໍ່? ແມ່ນລະຈ້ະ. ໂດຍ ບັດນີ້ເບິ່ງວິທີແກ້ເນາະ ນີ້ ວິທີແກ້ໝາຍຄວາມວ່າ ຈາກບົດເລກເຮົາມີຕຳລາເນາະ ມີ f ຂອງ 12 ອາຈານຊິພາໄລ່ ຕົວຢ່າງແນວນີ້ເນາະ ເຮົາມີຕຳລາເຮົາຢູ່ໃສ? ຕຳລາເຮົາມີ f x y ເຮົາມີ f ຂອງ ເອົາ f x y f x y ເທົ່າກັບ 12 ມາລົບໃຫ້ 3 x ເນາະ ໄດ້ຍິນອາຈານຢູ່ບໍ່? ລົບ 2 y. ເອີ ໄດ້ຍິນອາຈານ. ຖ້າບໍ່ໄດ້ຍິນລະບອກເດີ ໝາຍຄວາມວ່າເຂົາເຈົ້າວ່າຈົ່ງກວດເບິ່ງວ່າເນາະ ຈົ່ງກວດເບິ່ງວ່າ f x ຕໍ່ເນື່ອງ f x y ນີ້ຕໍ່ເນື່ອງຢູ່ເມັດ P ຂອງ 1 ກັບ 3 ຫຼືບໍ່ເນາະ. ອັນນີ້ແມ່ນອາຈານຂຽນເອງເນາະ. ໝາຍຄວາມວ່າໃນນີ້ເນາະ ເຮົາມີຕຳລາ f x ເທົ່ານີ້ ສະແດງວ່າເຮົາມີ x 0 ເທົ່າກັບເທົ່າໃດຫັ້ນ? ເຮົາມີ f x ເນາະ f x ເທົ່າກັບ ຕົວ f x y ເດີ ມີສອງໂຕ. f ຂອງ x ກັບ y ເທົ່າກັບ 12 ລົບໃຫ້ 3 x ລົບ 2 y ແມ່ນບໍ່? ແລະ ເຮົາມີ x 0 ເທົ່າກັບເທົ່າໃດ? ເຮົາມີ x 0 ເທົ່າກັບ ໜຶ່ງ ໜຶ່ງ ມີ y 0 ເທົ່າກັບ ສາມ ສາມ ເນາະ. ໜຶ່ງ ເຮົາມາເບິ່ງເນາະ f ຂອງ ເຮົາມາຊອກ ນີ້ແມ່ນຊອກຫາ f ຂອງ 1 ກັບ 3 ກ່ອນ. 1 ກັບ 3 ອອກເທົ່າໃດ? ນີ້ເປັນ 12 ເນາະ ສະແດງວ່າ x ມີຄ່າເທົ່າ 1 y ມີຄ່າເທົ່າ 3 ແມ່ນບໍ່? ໂດຍ 12 ລົບ 3 ຄູນໃຫ້ 1 ລົບໃຫ້ 2 ຄູນໃຫ້ 3 ເນາະ ສະແດງວ່າ 12 ລົບອອກເທົ່າໃດ? 12 ລົບ 3 ລົບໃຫ້ 2 3 ເປັນ 6 6 ອອກເທົ່າໃດນີ້? ສະແດງວ່າ 12 9 ລົບ 6 ລົບ 9 ອອກຢູ່ 12 ລົບ 9 3 ອອກ 3 3 3 ອອກຢູ່ 3 ເນາະ ສະແດງວ່າ f ຂອງຕົວນີ້ອອກຢູ່ 3 ສະແດງວ່າຫາຄ່າໄດ້ເນາະ ຕົວນີ້ຫາຄ່າໄດ້ ເຮົາເອີ້ນວ່າກຳນົດໄດ້ເນາະ. ຂໍ້ 2 ອັນນີ້ແມ່ນເງື່ອນໄຂທີ 1 ເດີ ເຮົາຕ້ອງຕອບສະໜອງຢູ່ສາມເງື່ອນໄຂ. 2 ແມ່ນຂອບເຂດຂອງ x ກັບ y ນີ້ເນາະ ກ້າວໄປຫາ 1 ກັບ 3 ຂອງຕຳລາ f(x) ຂອງຕຳລາ 12 ລົບໃຫ້ເທົ່າໃດ? 3x ລົບໃຫ້ 2y ສະແດງວ່າໃນນີ້ນະ ເຮົາຈະໄດ້ເປັນເທົ່າໃດ? ນີ້ເປັນ 12 ລົບໃຫ້ 3 ຄູນໃຫ້ 1 ລົບໃຫ້ 2 ຄູນໃຫ້ 3 ແມ່ນບໍ່? ອັນນີ້ກໍເປັນ 12 ລົບໃຫ້ເທົ່າໃດ? 3 ລົບໃຫ້ 6 ອອກຢູ່ 3 ເນາະ. ຕົວນີ້ກໍຖືວ່າຫາຄ່າໄດ້ ຕົວນີ້ກໍໄດ້ເນາະ. ໝາຍຄວາມວ່າຄັນເຮົາຄິດໄລ່ອອກມາເປັນຕົວເລກເນາະ ເປັນຈຳນວນຈິງ ເອີ້ນວ່າຫາຄ່າໄດ້. ບາດນີ້ 3 ເນາະ ຂໍ້ທີ 3 ເນາະ ຄ່າຂອບເຂດຂອງນີ້ ຄ່າຂອບເຂດຂອງ x ກັບ y ເນາະ ກ້າວໄປຫາ 1 ກັບ 3 ນີ້ເນາະ ເທົ່າກັບ f ຂອງ 1 ກັບ 3 ເອີ້ນວ່າມີຄ່າເທົ່າກັບເທົ່າໃດ? 3 ເນາະ ແມ່ນບໍ່? ຕອບເນາະ ເຫັນວ່າ ຂອບເຂດຂອງ x y ກ້າວໄປຫາ 1 ກັບ 3 ເນາະ ເທົ່າກັບ fa ເທົ່າກັບ f ຂອງ 1 ກັບ 3 ດັ່ງນັ້ນ ຕຳລາຕໍ່ເນື່ອງຢູ່ເມັດ P ຂອງ P0 ຂອງ 1 ກັບ 3 ນະ. ອັນນີ້ຕອບ ພໍເຂົ້າໃຈຫຼາຍຢູ່ບໍ່? ເນາະ ໝາຍຄວາມວ່າ ໜຶ່ງ ເຮົາຊອກຫາ f ຂອງ 1 ກັບ 3 ນີ້ກ່ອນ f ຂອງເມັດ x0 ກັບ y0 ມັນອອກເທົ່າໃດເນາະ ມັນຫາຄ່າໄດ້ບໍ່ເນາະ ຄືເຮົາໄລ່ອອກມານີ້ມັນຫາຄ່າໄດ້ເນາະ ອອກມາຢູ່ 3 ອອກມາຢູ່ນີ້ເນາະ ອັນນີ້ເອີ້ນຫາຄ່າໄດ້ ແມ່ນໜຶ່ງອັນແລ້ວ ສອງມາແມ່ນຊອກຫາຂອບເຂດຂອງ x y ກ້າວໄປຫາ 1 ກັບ 3 ແລ້ວມັນຫາຄ່າໄດ້ບໍ່ ກໍຫາຄ່າໄດ້ຄືກັນເນາະ. ແລ້ວນີ້ຂໍ້ທີ 3 ມາເບິ່ງວ່າ ລະຫວ່າງ f ຂອງ 1 3 ກັບຂອບເຂດຂອງ x y ກ້າວໄປຫາ 1 3 ນີ້ມັນອອກຄືກັນບໍ່ເນາະ? ຖ້າມັນອອກຄືກັນ ລະສະແດງວ່າ ຂໍ້ 3 ນີ້ອອກຄືກັນເນາະ ອອກ 3 ຄືກັນແມ່ນບໍ່? ສະແດງວ່າເນາະ ເຮົາເຫັນວ່າອັນຂອບເຂດຂອງຕົວນີ້ເນາະ ເທົ່າກັບອັນນີ້ ຊັ້ນເທົ່າກັນນະເນາະ ສະແດງວ່າຕຳລານີ້ຕໍ່ເນື່ອງຢູ່ເມັດ P0 ເນາະ ຂອງ 1 ກັບ 3 ຢູ່ເມັດ x0 ກັບ y0. ຖ້າກໍລະນີເຮົາໄລ່ຂອບເຂດເນາະ ເຮົາໄລ່ f ຂອງອັນນີ້ ສົມມຸດວ່າເຮົາໄລ່ f ອັນນີ້ອອກມາອອກ 5 ຊະ ຕົວຢ່າງວ່ານີ້ເປັນເລກ 5 ເນາະ ແລ້ວເວລາໄລ່ຂອບເຂດແລ້ວອອກຢູ່ 3 ຕົວຢ່າງວ່າອັນນີ້ນີ້ ສະແດງວ່າຕົວນີ້ນີ້ຕ່າງກັນແມ່ນບໍ່ນີ້? ຕົວນີ້ຈະຕ່າງກັນເນາະ ໂດຍ ລະຫວ່າງຕົວນີ້ເນາະ ລະຫວ່າງຕົວນີ້ກັບຕົວນີ້ຕ່າງກັນ ສະແດງວ່າບໍ່ຕໍ່ເນື່ອງຢູ່ເມັດນີ້. ເຂົ້າໃຈອາຈານວ່າບໍ່? ຮັລໂຫຼ. ໂດຍອາຈານ. ເພາະຫຍັງ? ເພາະວ່າອັນນີ້ແມ່ນຕຳລາທົ່ວໄປເນາະ ອາຈານວ່າແລ້ວ ຄັນຫາກກໍລະນີເປັນຕຳລາທົ່ວໄປແບບນີ້ນີ້ ມັນຈະຕໍ່ເນື່ອງທຸກຄັ້ງເນາະ ມັນຈະບໍ່ຕໍ່ເນື່ອງກໍຕໍ່ເມື່ອຕຳລາເປັນວ່າງເນາະ. ຄັນເປັນວ່າງຄືອາຈານພາໄລ່ສຸດແລ້ວນີ້ ມັນຈະມີວ່າງອັນ f(x) ເທົ່າ 1 f(x) ເທົ່າ 2 ອັນນີ້ນະ ໃຫຍ່ກວ່າເທົ່າກັບ 1 ອັນນະ ມັນຈະເປັນວ່າງ. ຄັນເປັນວ່າງອັນນັ້ນ ກໍລະນີບໍ່ຕໍ່ເນື່ອງກັນນີ້ເນາະ. ຖ້າກໍລະນີເປັນອັນສົມຜົນທຳມະດານີ້ຕໍ່ເນື່ອງທຸກຄັ້ງເນາະ. ພໍເຂົ້າໃຈຢູ່ເນາະ ຕົວນີ້ເນາະ. ບັດນີ້ມາຕົວນີ້ ບັດນີ້ເນາະ ເດ ຕົວຢ່າງນີ້ ບັດນີ້ເບິ່ງຕົວຢ່າງ 10 ທາງເທິງ ພວກເຮົາເຫັນວ່າຕຳລາຕົວນີ້ແມ່ນຕຳລາທີ່ບໍ່ມີຂອບເຂດຢູ່ P00 ດັ່ງນັ້ນພວກເຮົາບໍ່ສາມາດແບບງ່າຍດາຍໄດ້ ຕຳລາ f(x) ແມ່ນຕຳລາທີ່ບໍ່ຕໍ່ເນື່ອງຢູ່ເມັດ P0 x0 ເພາະວ່າ f ຂອງ 00 ພວກເຮົາກຳນົດບໍ່ໄດ້ເນາະ. f ຂອງ 00 ຖ້າ f ຂອງ 00 ມັນອອກເປັນ 0 ສ່ວນ 0 ເນາະ ສະແດງວ່າກຳນົດບໍ່ໄດ້. ຄັນກຳນົດບໍ່ໄດ້ ຕຳລາຈະບໍ່ແມ່ນຕຳລາຕໍ່ເນື່ອງເນາະ ແມ່ນບໍ່? ໝາຍຄວາມວ່າຕຳລາຕົວນີ້ ເນາະ ມັນຈະບໍ່ຕໍ່ເນື່ອງກໍຕໍ່ເມື່ອ P ມີຄ່າເທົ່າກັບ 0 0 ອີກ ຢູ່ເມັດ x 0 ກັບ y 0 ຈະບໍ່ຕໍ່ເນື່ອງເນາະ. ເປັນຫຍັງບໍ່ຕໍ່ເນື່ອງ? ເພາະວ່າເວລາ x ເທົ່າ 0 y ເທົ່າ 0 ຕົວນີ້ຈະເປັນ 0 ສ່ວນ 0 ຄັນ 0 ສ່ວນ 0 ຈະບໍ່ກຳນົດເນາະ. ຖ້າບໍ່ກຳນົດຈະເອີ້ນວ່າບໍ່ຕໍ່ເນື່ອງ ເພາະເຮົາກຳນົດບໍ່ໄດ້. ສະແດງວ່າ P ຂອງ 0 ກັບ 0 ນີ້ຫາຄ່າບໍ່ໄດ້ເນາະ. ເພາະສະນັ້ນຕຳລາຈະບໍ່ຕໍ່ເນື່ອງຢູ່ເມັດນີ້. ມີແຕ່ຄັນວ່າເມັດອື່ນນີ້ອາດຈະໄດ້ ສົມມຸດ x ເທົ່າ 2 y ເທົ່າ 3 ບໍ່ ມາແທນໃສ່ມັນອາດຈະໄດ້ເນາະ ແມ່ນບໍ່? ຮັລໂຫຼ ສະແດງວ່າຕຳລາຈະບໍ່ຕໍ່ເນື່ອງຢູ່ສະເພາະເມັດ 0 0 ເນາະ. ບາດນີ້ມາເບິ່ງນິຍາມຕໍ່ໄປເນາະ ບາດນີ້ນິຍາມຂອງຂອບເຂດເນາະ ອັນຕໍ່ເນື່ອງກາຍເລີຍເດ້ເນາະ. ບາດນີ້ນິຍາມເກົ້າເນາະ ໝາຍຄວາມວ່າຕຳລາ f ຂອງ x y z ພວກເຮົາເອີ້ນວ່າແມ່ນຕຳລາຕໍ່ເນື່ອງຢູ່ເມັດ ອັນນີ້ແມ່ນກໍລະນີສາມເມັດເນາະ ເມື່ອກີ້ແມ່ນສອງເມັດ. ຄັນສາມເມັດກໍຄືເກົ່າເນາະ ຄັນສາມເມັດກໍໜຶ່ງ ກໍແມ່ນ f ຂອງ x 0 y 0 ຫາຄ່າໄດ້ຄືເກົ່າເນາະ. ແລ້ວຕໍ່ມາຂອບເຂດຂອງ x y z ນີ້ກັບຫາ x 0 y 0 z 0 ຄືເມື່ອກີ້ນີ້ກໍມີຂອບເຂດ ຖ້າມີຂອບເຂດແລ້ວ ເວລານີ້ລະຫວ່າງຂອບເຂດຂອງຕົວນີ້ເທົ່າກັບຄ່າຂອງ f ເນາະ ແລ້ວເອີ້ນວ່າຕໍ່ເນື່ອງ. ໝວດດຽວກັນກັບໂຕສອງຕົວປ່ຽນເນາະ ແຕ່ວ່າໂຕນີ້ເປັນສາມຕົວປ່ຽນ ໂຕເມື່ອກີ້ມັນສອງຕົວປ່ຽນ ໂຕທີ່ອາຈານໃຫ້ຕົວຢ່າງຫັ້ນນະ ແລ້ວຫຼັກການຫັ້ນແມ່ນອັນດຽວກັນເນາະ. ເຂົ້າໃຈອາຈານວ່າບໍ່? ໂດຍອາຈານ ອັນ ດຽວກັນເນາະ ຕ່າງແຕ່ວ່າສອງຕົວປ່ຽນກັບສາມຕົວປ່ຽນ ຢູ່ເທິງອັນໜ້າພຽງກັບແຜນພຽງນະ ຄັນໜ້າພຽງມັນສອງຕົວປ່ຽນ ແຜນພຽງລະສາມຕົວປ່ຽນ ແຕ່ວ່າອັນນັ້ນແມ່ນອັນດຽວກັນ ຫຼັກການແມ່ນອັນດຽວກັນ ຕ້ອງຕອບສະໜອງສາມເງື່ອນໄຂຄືກັນ ຈັ່ງສາມາດຕໍ່ເນື່ອງໄດ້ນະ. ບາດນີ້ມາເບິ່ງຫຼັກເກນຕົວນີ້ ເບິ່ງຕົວນີ້ມັນແມ່ນອີ່ຫຍັງ ຕົວນີ້ເນາະ ໝາຍຄວາມວ່າຕຳລາ f ຂອງ x y ເທົ່າກັບ 3x ກຳລັງ 2 y ກຳລັງ 5 ແມ່ນຕຳລາຕໍ່ເນື່ອງຂອງສອງຕົວປ່ຽນເນາະ x ແລະ y ເພາະວ່າມັນເປັນຜົນຄູນຂອງສອງຕຳລາທີ່ຕໍ່ເນື່ອງ ໝາຍຄວາມວ່າເຮົາມີ gx g ເທົ່າກັບ 3x ກຳລັງ 2 hx ນີ້ hy ເນາະ ເທົ່າກັບ y ກຳລັງ 5 ເວລາເຮົາມາຄູນກັນເນາະ ມັນເປັນຕຳລາຂອງ ອັນນີ້ເປັນສອງຕຳລາເນາະ ອັນຕຳລາໜຶ່ງເທົ່ານີ້ເນາະ 3x ກຳລັງ 2 ຕຳລາທີສອງເທົ່າກັບ y ກຳລັງ 5 ແລະເວລານີ້ໝາຍຄວາມວ່າໂດຍທົ່ວໄປຕຳລາມັນຈະຢູ່ໃນຮູບຮ່າງເນາະ f ຂອງ x y ເທົ່າກັບ a ເນາະ a ໝາຍເຖິງເລກ 3 x ກຳລັງ m ແມ່ນ x ກຳລັງ 2 y ກຳລັງ n ໝາຍເຖິງ y ກຳລັງ 5 ມັນຈະຕົກຢູ່ໃນຮູບຮ່າງຂອງຕົວນີ້ເນາະ. ໃນນັ້ນ m ແລະ n ແມ່ນຈຳນວນທວນບວກ ໝາຍຄວາມວ່າຕົວກຳລັງຂອງມັນນີ້ ເລກ 2 ກັບເລກ 5 ນີ້ເອີ້ນວ່າຈຳນວນທວນບວກ. ຕຳລາປະສົມ ໝາຍຄວາມວ່າຕຳລາປະສົມລະຫວ່າງ f ຂອງ x y ເນາະ f ຂອງ x y ເທົ່າກັບ a x ກຳລັງ m y ກຳລັງ n ຈະແມ່ນຕຳລາຕໍ່ເນື່ອງເນາະ ເພາະວ່າມັນເປັນຜົນຄູນຂອງສອງຕຳລາທີ່ຕໍ່ເນື່ອງ. ໝາຍຄວາມວ່າ ໃນກໍລະນີຕົກເປັນແນວນີ້ນີ້ ມັນເອີ້ນວ່າຕຳລາຕໍ່ເນື່ອງ. ທີ່ຈິງເຮົາເບິ່ງເຮົາກໍຮູ້ແລ້ວເນາະວ່າຕໍ່ເນື່ອງແມ່ນບໍ່? ແຕ່ວ່າເພິ່ນຊີ້ແຈງວ່າເປັນຕຳລາຕໍ່ເນື່ອງ ຍ້ອນວ່າຕົວນີ້ມັນຕົກຢູ່ໃນຮູບຮ່າງຂອງສອງຕຳລາຄູນກັນເນາະ ຄືຕຳລາຂອງ G ກັບ H ເນາະ ທີ່ເພິ່ນແບ່ງອອກມາເປັນສອງອັນ. ຊັ້ນໃນນີ້ເນາະ ຕຳລາຕໍ່ເນື່ອງ ອັນນີ້ກໍເອີ້ນວ່າຕຳລາຕໍ່ເນື່ອງ ອັນນີ້ເອີ້ນວ່າຕຳລາຕໍ່ເນື່ອງ ສອງຕຳລາຕໍ່ເນື່ອງຄູນກັນ ມັນຈະກາຍເປັນຕຳລາຕໍ່ເນື່ອງເນາະ ມັນຕົກຢູ່ໃນຮູບຮ່າງຂອງຕົວນີ້ ຮູບຮ່າງຂອງຕຳລາຕົວນີ້ເນາະ f x y ເທົ່າກັບ a x ກຳລັງ m y ກຳລັງ n ເນາະ. ອັນນີ້ເພິ່ນອະທິບາຍຊີ້ແຈງຊື່ໆເນາະ ຄັນກໍລະນີເປັນກໍລະນີນີ້ກໍເອີ້ນວ່າຕຳລາຕໍ່ເນື່ອງຄືກັນ. ມັນຕໍ່ເນື່ອງຈັ່ງໃດອາຈານ? ເພາະວ່າຕຳລາຕໍ່ເນື່ອງ ເວລາຄືເຮົາໄປຊອກຫາ f ເວລາເຮົາແທນຄ່າເນາະ ສົມມຸດວ່າໃຫ້ອາຈານຊອກຫາ f ຂອງ 2 ກັບ 3 ຊີ້ເນາະ ເວລານີ້ 2 ກັບ 3 ເວລາມາແທນໃສ່ນີ້ເລີຍ ມັນອອກໂລດແລ້ວນີ້ເນາະ ແມ່ນບໍ່? ສົມມຸດວ່າໄລ່ຂອບເຂດ f ຂອງ 2 ກັບ 3 ສົມມຸດມັນອອກ 6 ຂອບເຂດຂອງມັນກໍຕ້ອງອອກ 6 ແມ່ນບໍ່? ສະແດງວ່າຂອບເຂດກັບອັນຄ່າຂອງ f ອີກນີ້ເທົ່າກັນ ສະແດງວ່າຕໍ່ເນື່ອງເນາະ. ເຮົາເບິ່ງຮູບແບບຂອງຕຳລາແນວນີ້ຕໍ່ເນື່ອງຢູ່ແລ້ວ ເພາະເປັນຜົນຄູນ ມັນຈະບໍ່ຕໍ່ເນື່ອງກໍຕໍ່ເມື່ອມັນເປັນວ່າງເນາະ ຕຳລາ. ອັນນີ້ມັນບໍ່ມີຂໍ້ກຳນົດນີ້ ມັນຈະລົບອະສົງໄຂຫາບໍ່ອະສົງໄຂເນາະ. ຕົວນີ້ເນາະ a x ກຳລັງ m ສົມມຸດວ່າມັນອອກ 3 x ກຳລັງ 2 ແນ່ນອນ ຕົວນັ້ນເປັນຕຳລາຕໍ່ເນື່ອງ. ຕົວນີ້ y ກຳລັງ 5 ຊິເອີ້ນວ່າຕຳລາຕໍ່ເນື່ອງເນາະ. ຄັນຕຳລາຕໍ່ເນື່ອງກັບຕຳລາຕໍ່ເນື່ອງຄູນກັນ ຈະເອີ້ນວ່າເປັນຕຳລາຕໍ່ເນື່ອງຄືເກົ່າເນາະ. ບໍ່ເຊື່ອພວກນ້ອງກໍລອງໄລ່ເບິ່ງ ເພິ່ນວ່າ ສົມມຸດອາຈານໃຫ້ຊອກຫາ f ຂອງ ເອົາ 2 ກັບ 3 ພວກນ້ອງໄລ່ເບິ່ງອອກເທົ່າໃດ? ຮັລໂຫຼ 2 ກັບ 3 ນີ້ຂອງ x ກັບ y ບໍ່ອາຈານ? ແມ່ນ f ຂອງ 2 ກັບ 3 ເຮົາມີຕຳລາ f x y ເທົ່ານີ້ເນາະ 3 x ກຳລັງ 2 y ກຳລັງ 5 ເດ້ເບິ່ງ ສົມມຸດວ່າເນາະ ເຮົາມີຕຳລາ ເຮົາມີ f x ສົມມຸດວ່າເຮົາໄດ້ f ຂອງ x y ເທົ່າກັບ 3 x ກຳລັງ 2 y ກຳລັງ 5 ເນາະ. ຕົວຢ່າງວ່າອາຈານໃຫ້ ໃຫ້ກວດເບິ່ງວ່າ f ຂອງສອງກັບສາມຕໍ່ເນື່ອງບໍ່ເນາະ ສົມມຸດວ່າເນາະ ຕໍ່ເນື່ອງຢູ່ເມັດສອງກັບສາມນີ້ບໍ່? ຊັ້ນໃນນີ້ເນາະ ເອົາໃສ່ເປັນ P ຊະເນາະ P ຂອງສອງກັບສາມ P ເນາະ P0 ຂອງສອງກັບສາມ. ຊັ້ນເວລານີ້ເຮົາມາຊອກເນາະ ໜຶ່ງແມ່ນຊອກຫາຫຍັງ? f ຂອງສອງກັບສາມແມ່ນບໍ່? ໂດຍ. ກໍເປັນສາມຄູນໃຫ້ສອງກຳລັງສອງ ຄູນໃຫ້ເທົ່າໃດ? ຄູນໃຫ້ສາມກຳລັງຫ້າເນາະ. ອອກເທົ່າໃດນີ້? ໄລ່ໃຫ້ອາຈານເບິ່ງແດ່. ສາມສີ່ 12 12 ຄູນໃຫ້ກັບ 200 12 ຄູນຫຍັງ? ສາມກຳລັງຫ້າ ສາມກຳລັງຫ້າເທົ່າໃດ? ແຍກເປັນສາມກຳລັງສອງ ສອງເທື່ອເກົ້າ ເກົ້າ 81 ບໍ່ໄດ້ 81 ສາມກຳລັງຫ້າບໍ່ແມ່ນເອົາໄດ້ເນາະ ສາມຄູນກັນຫ້າ ບໍ່ນະອາຈານ. ກະສາມ ແຍກວ່າ ແຍກກະເປັນສາມ ສາມກຳລັງສອງ ສອງເທື່ອກະເປັນສາມ ສາມເກົ້າ ເກົ້າເກົ້າ 81 81 ຄູນສາມ ໜຶ່ງ ສອງສີ່ສາມ ເອົ້າ ຫຼານຂຽນຜິດ ຄູນ 12 ຖືກແລ້ວ ເຂົາເຈົ້າ ຫຼານຂຽນ 224 ແລ້ວອອກເທົ່າໃດ? ອອກ 2916 1916 ເນາະ. ແມ່ນລະ ຖືວ່າແມ່ນຕໍ່ເນື່ອງ 2916. ເອົາ ບາດນີ້ຂໍ້ສອງນ້ອຍ ບາດນີ້ເປັນຂອບເຂດເນາະ ຂອງ x y ກ້າວໄປຫາສອງກັບສາມເນາະ ຂອງຕຳລາ 3x ກຳລັງສອງ y ກຳລັງຫ້າ ສະແດງວ່າມັນຈະເປັນສາມຄູນໃຫ້ສອງກຳລັງສອງຄູນໃຫ້ສາມກຳລັງຫ້າ ອັນດຽວກັນເນາະ ອອກຢູ່ 2916 ເດ້. ສະແດງວ່າເນາະ ຂໍ້ທີສາມນີ້ແມ່ນເຮົາມີຂອບເຂດຂອງ x y ກ້າວໄປຫາສອງກັບສາມເນາະ ຂອງຕຳລາ f ຂອງສອງກັບສາມ ແມ່ນບໍ່? ດັ່ງນັ້ນ ເຫັນວ່າຂອບເຂດຂອງ ດັ່ງນັ້ນຕຳລາຕໍ່ເນື່ອງເລີຍກໍໄດ້ເນາະ ຄັນວ່າບໍ່ ດຽວນີ້ ເອົາ ຕອບ ດັ່ງນັ້ນຕຳລາ ອັນນີ້ຂຽນກໍໄດ້ 2916 ຄັນຈະຂຽນເນາະ ອັນນີ້ກໍດັ່ງນັ້ນຕຳລາຕໍ່ເນື່ອງຢູ່ເມັດ P0 ຂອງສອງກັບສາມເນາະ. ອັນນີ້ກໍລະນີມັນເປັນເລກແບບນີ້ເນາະ ຄັນເລກແບບນີ້ເອີ້ນວ່າເປັນຕຳລາຕໍ່ເນື່ອງ. ຫຼັກການໄລ່ແມ່ນໄລ່ຫຼັກການເກົ່າຫັ້ນແຫຼະເນາະ. ອັນນີ້ເພິ່ນແຍກໃຫ້ເບິ່ງຊື່ໆວ່າ ກໍລະນີນີ້ມັນຈະຕົກໃນຮູບຮ່າງຂອງ f x ຄັນວ່າຮູບຮ່າງຕົວນີ້ເອີ້ນວ່າຮູບຮ່າງຂອງຕຳລາຕໍ່ເນື່ອງເນາະ. ອາຈານຊິພາໄລ່ຂອບເຂດເນາະ. ຂອບເຂດຂອງຕຳລາຫຼາຍຕົວປ່ຽນ ເຮົາເບິ່ງຕົວນີ້ນຳ ບາດນີ້ ອັນນີ້ມາເບິ່ງກົດເກນການຄິດໄລ່ຂອບເຂດຂອງຕຳລາຫຼາຍຕົວປ່ຽນ. ບາດນີ້ມາເບິ່ງເນາະ ເຮົາເຄີຍຮຽນແມ່ນເຮົາຮຽນກ່ຽວກັບຂອບເຂດຂອງຕຳລາໜຶ່ງຕົວປ່ຽນເນາະ. ຄັນຕຳລາໜຶ່ງຕົວປ່ຽນ ເວລາຂອບເຂດທີ່ອາຈານໄລ່ເມື່ອກີ້ແຫຼະເນາະ ແລ້ວມາແທນຊະເລີຍ. ແຕ່ວ່າໃນນີ້ເນາະ ຂອບເຂດຂອງຕຳລາຫຼາຍຕົວປ່ຽນ ໝາຍຄວາມວ່າ ຖ້າວ່າເສັ້ນທາງທີ່ຕ່າງກັນເນາະ ສອງເສັ້ນທາງ ຄືຂອງເມັດ P x y ເນາະ ຫຍັບເຂົ້າໄປຫາເມັດ P a b ເນາະ ແລ້ວເຮັດໃຫ້ມີຄ່າຂອງຂອບເຂດທີ່ຕ່າງກັນສອງຄ່າ ສຳລັບຕຳລາ f ຂອງ x y ພວກເຮົາສະຫຼຸບໄດ້ວ່າຂອບເຂດຂອງຕຳລາ f ຂອງ x y ເມື່ອເມັດ P x y ຫຍັບເຂົ້າໃກ້ເມັດ P ຂອງ a b ເນາະ ແມ່ນບໍ່ມີຂອບເຂດເກີດຂຶ້ນ ດັ່ງສະແດງທີ່ເຫັນໃນຕົວຢ່າງ 20 ຮູບນີ້ ໝາຍຄວາມວ່າຕົວນີ້ເນາະເດ້. ໃນນີ້ເນາະ ການຄິດໄລ່ຂອບເຂດຂອງຕຳລາຫຼາຍຕົວປ່ຽນເນາະ ໝາຍຄວາມວ່າມັນຕ້ອງມີຢ່າງໜ້ອຍສີ່ເສັ້ນທາງເນາະ ທີ່ເຮົາຈະຄິດໄລ່. ໜຶ່ງ ຕົວຢ່າງຄືເປັນແນວນີ້ເນາະ ໜຶ່ງ ລະແມ່ນໄລ່ຕາມແກນ x ຄັນໄປຕາມແກນ x ລະແມ່ນເຮົາໃຫ້ y ເທົ່າສູນເນາະ. ຖ້າໄປຕາມແກນ y ລະແມ່ນໃຫ້ x ເທົ່າສູນ. ຖ້າໄປຕາມເສັ້ນປາຣາໂບນເນາະ ລະແມ່ນ y ເທົ່າກັບ x ກຳລັງສອງ. ຖ້າໄປຕາມເສັ້ນຊື່ ລະແມ່ນ x ເທົ່າກັບ y. ໃຫ້ພວກນ້ອງສັງເກດເນາະ ຖ້າຕຳລາເຮົາສົມມຸດວ່າມີແຕ່ x y ສ່ວນໃຫ້ x ບວກ y ເຮົາຕ້ອງໄລ່ຢ່າງໜ້ອຍສາມເສັ້ນທາງເນາະ. ໜຶ່ງ ໄປຕາມແກນ x ລະເຮົາໃຫ້ y ເປັນສູນ. ຄັນໃຫ້ໄປຕາມແກນ y ລະໃຫ້ x ເປັນສູນ. ຖ້າໄປຕາມເສັ້ນຊື່ ລະແມ່ນໃຫ້ x ເທົ່າກັບ y ຫຼືວ່າ y ເທົ່າກັບ x ເນາະ. ແຕ່ວ່າຂອງເຮົາມັນມີກຳລັງສອງ ສະແດງວ່າຕ້ອງໄປຕາມສີ່ເສັ້ນທາງ ຄືເສັ້ນທາງຂອງ y ເທົ່າ x ສອງ ຄືເສັ້ນຂອງປາຣາໂບນ. ໃຈອາຈານວ່າບໍ່? ການແກ້ຂອບເຂດເນາະ ຖ້າກໍລະນີທີ່ວ່າເຮົາໄປຕາມແກນ x ໃຫ້ y ເທົ່າ 0 ອອກ 2 ໄປຕາມແກນ y ກໍອອກ 2 ໄປຕາມເສັ້ນຊື່ກໍອອກ 2 ໄປຕາມພາຣາໂບນກໍອອກ 2 ເຮົາຈະເອີ້ນວ່າຂອບເຂດເຮົາມີຄ່າເທົ່າ 2 ເນາະ. ຖ້າສົມມຸດໄປຕາມແກນ x ອອກ 5 ໄປຕາມແກນ y ອອກ 2 ແລ້ວບໍ່ຈຳເປັນໄລ່ຕໍ່ເນາະ. ສົມມຸດວ່າເສັ້ນທາງໃດເສັ້ນທາງໜຶ່ງບໍ່ເທົ່າກັນ ແລ້ວແມ່ນບໍ່ໃຫ້ໄລ່ ແລ້ວແມ່ນຕອບເລີຍບໍ່ມີຂອບເຂດ. ເຂົ້າໃຈອາຈານວ່າບໍ່? ເຂົ້າໃຈ. ໂດຍ ເຂົ້າໃຈອາຈານ. ການທີ່ໄລ່ຂອບເຂດ ການທີ່ໄລ່ຂອບເຂດຂອງເຮົາຈະມີຢ່າງໜ້ອຍແມ່ນສາມເສັ້ນທາງເນາະ ຢ່າງໜ້ອຍສາມເສັ້ນທາງ ຈັ່ງຄ່ອຍວ່າມີຂອບເຂດ. ແຕ່ຄັນກໍລະນີບໍ່ມີກຳລັງສອງ ແມ່ນເຮົາໄປຕາມເສັ້ນຊື່ເນາະ ຈະໄປຕາມແກນ x ຕາມແກນ y ແລະຕາມເສັ້ນຊື່. ແຕ່ຄັນຫາກວ່າມີກຳລັງສອງນີ້ຕ້ອງໄປຕາມພາຣາໂບນເນາະ ໄປຕາມພາຣາໂບນນຳ y ເທົ່າ x ກຳລັງສອງ. ຖ້າກໍລະນີສີ່ເສັ້ນທາງນີ້ເທົ່າກັນໝົດ ລະເອີ້ນວ່າມີຂອບເຂດ ຂອບເຂດໄປເທົ່າກັບຕົວນັ້ນເນາະ ບໍ່ເດ້ ອາຈານຈະໄລ່ໄວ້ເນາະ. ຕົວຢ່າງວ່າເຮົາມີໃຫ້ຕຳລາເນາະ ເຮົາມີຕຳລາ f x y f x y ເທົ່າກັບ x y ສ່ວນໃຫ້ເທົ່າໃດ x ກຳລັງສອງ ບວກໃຫ້ y ກຳລັງສອງ ແມ່ນບໍ່? ອັນນີ້ແມ່ນ ໂດຍ ອັນນີ້ແມ່ນຕຳລາຂອງເຮົາເນາະ ເຮົາມີ f ຂອງ x y ເທົ່າ x y ສ່ວນໃຫ້ x ສອງບວກ y ສອງ. ສົມມຸດວ່າຄັນເຮົາກໍລະນີໄປຕາມແກນ x ເນາະ ເຮົາໄປຕາມແກນ x ໄປຕາມແກນ x ໃຫ້ y ເທົ່າ 0 ໃຫ້ y ເທົ່າກັບ 0 ເນາະ ຢ່າລືມເນາະ ຖ້າໄປຕາມແກນ x ໃຫ້ y ເທົ່າ 0 ຊັ້ນເຮົາຈະໄດ້ເປັນຂອບເຂດເນາະ ຂອບເຂດຂອງ ຄັນ y ເທົ່າ 0 ຕົວນີ້ຈະເປັນ x ກັບ 0 ເນາະ ກ້າວໄປຫາ 0 ກັບ 0 ກ້າວໄປຫາ 0 0 ຂອງຕຳລາ. ເພາະວ່າຢ່າລືມເດີ ອັນນີ້ມັນຢູ່ເມັດ P 00 ກ້າວໄປຫາ 00 ຂອງຕຳລາ ໄດ້ x y ສ່ວນໃຫ້ x ກຳລັງສອງ ບວກໃຫ້ y ກຳລັງສອງ ຊັ້ນ x ເທົ່າ 0 ເບິ່ງ ຄັນ x ເທົ່າ 0 y ເທົ່າ 0 ອອກເທົ່າໃດ? ນີ້ທາງເທິງອອກຢູ່ ທາງເທິງອອກເທົ່າໃດ? ອອກ 0 ແລ້ວທາງລຸ່ມເດ x ຍັງຄືເກົ່າເນາະ y ນີ້ເປັນ 0 ສະແດງວ່າສ່ວນໃຫ້ x ກຳລັງສອງ ແມ່ນບໍ່? 0 ຫານ x ກຳລັງສອງ ເທົ່າໃດອອກຢູ່? x ມັນຄືຍັງຄືເກົ່າ ເດ x ຂອງເຮົາບໍ່ໄດ້ເທົ່າ 0 ເພາະວ່າເຮົາໃຫ້ແຕ່ y ເທົ່າ 0 x ຍັງມີຕົວເປັນຄືເກົ່າ ໃຫ້ y ເທົ່າ 0 ຄັນ y ເທົ່າ 0 ເວລານີ້ y ຕົວນີ້ຈະເປັນ 0 ເນາະ ຕົວເທິງນີ້ກໍເປັນ 0 ສະແດງວ່າຕົວເທິງນີ້ອອກ 0 ເນາະ 0 ຄູນ x ອອກ 0 ແລ້ວຕົວລຸ່ມນີ້ ຕົວ x ນີ້ກຳລັງສອງຍັງເຫຼືອຄືເກົ່າ ແຕ່ວ່າ y ນີ້ເປັນ 0 ແລ້ວ ສະແດງວ່າເປັນ 0 ສ່ວນ x ສອງ 0 ຫານໃຫ້ x ກຳລັງສອງເທົ່າໃດ? ອອກ 0 ເນາະ 0 ຫານໃຫ້ຈຳນວນຄົງຄ່າໃດໜຶ່ງອອກ 0 ເພາະວ່າຄ່າຂອງ x ນີ້ມັນເປັນຈຳນວນຈິງເນາະ ອາດຈະເປັນເລກ 2 ເລກ 3 ໃດກໍແລ້ວແຕ່. ອັນນີ້ກໍລະນີໄປຕາມແກນ x ເນາະ ອອກຢູ່ 0 ບາດນີ້ ສອງ ແມ່ນໄປຕາມແກນ y ເນາະ ໝາຍຄວາມວ່າໄປຕາມແກນ y ແມ່ນໃຫ້ x ເທົ່າກັບ 0 ໄປຕາມແກນ y ໃຫ້ x ເທົ່າ 0 ຊັ້ນເຮົາຈະໄດ້ເປັນຂອບເຂດຂອງ ອັນນີ້ x ນີ້ເປັນ 0 ກັບ y ເນາະ ກ້າວໄປຫາ 0 0 ຂອງຕຳລາ x y ສ່ວນໃຫ້ x ກຳລັງສອງ ບວກໃຫ້ y ກຳລັງສອງ. ຊັ້ນໃນນີ້ເນາະ ມາເບິ່ງ ເຮົາຈະໄດ້ເປັນເທົ່າໃດນີ້? ແທນສະເຫຼີຍເນາະ ທາງເທິງຈະອອກຢູ່ y ເປັນ 0 x ເປັນ 0 ສະແດງວ່າຕົວເທິງນີ້ເປັນ 0 ແມ່ນບໍ່? ແລ້ວສ່ວນໃຫ້ຕົວນີ້ເດ ຕົວລຸ່ມນີ້ x ເປັນ 0 ສະແດງວ່າເຫຼືອ y ກຳລັງ y ກຳລັງສອງ ສອງ ຕົວນີ້ອອກຢູ່ 0 0 ອັນນີ້ແມ່ນໄປຕາມແກນນີ້ ບາດນີ້ໄປຕາມເສັ້ນຊື່ ຕາມແກນ x ເທົ່າ y ໄປຕາມແກນ x ເທົ່າກັບ y ຖ້າຕາມແກນ x ເທົ່າກັບ y ສະແດງວ່າເຮົາ ຂອບເຂດຂອງ x ເທົ່າ y ຫຼື y ເທົ່າ x ພວກນ້ອງຊິເອົາ x ເທົ່າ y ຫຼື y ເທົ່າ x ກໍໄດ້ນະ. ຖ້າ x ເທົ່າ y ສະແດງວ່າຕົວນີ້ຈະເປັນ y ກັບ y ແມ່ນບໍ່? ກ້າວໄປຫາ 0 ກັບ 0. ຖ້າ x ເທົ່າ y ຖ້າ x ເທົ່າ y ສະແດງວ່າ x ນີ້ມີຄ່າເທົ່າກັບ y ຕົວເທິງຈະເປັນ y ກຳລັງສອງ ແມ່ນບໍ່? ສ່ວນ x ກຳລັງສອງ x ກຳລັງສອງເປັນ 0 ແລ້ວເນາະ. ເບິ່ງ y ເທົ່າ y ກ້າວໄປຫາ 0 0 ແມ່ນລະ ສ່ວນ x ກຳລັງສອງ ເພາະ y ຕົວນີ້ກາຍເປັນ 0 ເນາະ. ເອົາເບິ່ງ ແທນ ອາຈານແທນເລີຍບໍ່ໄດ້ເນາະ ເພາະວ່າຕາມແກນ y ເວລານີ້ ຕົວຂຽນຄືນກ່ອນຊະນະ ອາຈານບໍ່ໄດ້ຂຽນຂອງນ້ອງເທື່ອ ເອົາຂຽນຄືນກ່ອນເດີ ແປັບໜຶ່ງ ແລ້ວອາຈານລະໄລ່ເລີຍ. ຕົວເທິງຈະເປັນ x ເທົ່າໃດ? x y ເນາະ ສ່ວນໃຫ້ y ກຳລັງສອງ. ຂຽນອັນນີ້ກ່ອນຊະເນາະ. ບາດນີ້ມາໄລ່ ຊັ້ນເຮົາຈະໄດ້ເປັນເທົ່າໃດ? ນີ້ເປັນແທນຄ່າຂອງ y ໃສ່ເນາະ x ນີ້ມີຄ່າເທົ່າກັບ y ສະແດງວ່າ x ຕົວນີ້ຈະເປັນ y y ຄູນ y ຈະເປັນ y ກຳລັງ ສອງ ກຳລັງສອງ ແລ້ວສ່ວນໃຫ້ເນາະ ສ່ວນໃຫ້ຕົວນີ້ x ກຳລັງສອງ x ກຳລັງສອງນີ້ມີບໍ່ y ກັບຫາສູນ ຕົວນີ້ເຫຼືອ x ກຳລັງສອງຄືເກົ່າ ແລ້ວ y ນີ້ກາຍເປັນສູນແລ້ວ ສະແດງວ່າສູນຕົວນີ້ກຳລັງສອງອອກຢູ່ສູນ ສະແດງວ່າສ່ວນໃຫ້ x ກຳລັງ ສອງ x ກຳລັງສອງ ແມ່ນບໍ່? ເບິ່ງດຽວກັນເດີ ອາຈານເບິ່ງນີ້ຄືຊິບໍ່ແມ່ນອັນນັ້ນລະ ແປັບໜຶ່ງ ຖ້າ x ເທົ່າ y ເບິ່ງ ໂອ້ ແມ່ນແລ້ວ x ດຽວຟ້າວແປັບໜຶ່ງ ຄັນ x ເທົ່າ y ຕົວນີ້ຈະເປັນ y ຄືກັນໄດ໋ເນາະ ຢ່າລືມແປງຕົວລຸ່ມ ເພາະວ່າຕົວນີ້ໄດ້ x ເທົ່າ y ຄັນເຮົາ x ເທົ່າ y ຕົວລຸ່ມຈະກາຍເປັນ ບໍ່ແມ່ນ x ກຳລັງສອງ ຕົວນີ້ຈະກາຍເປັນ y ກຳລັງສອງ y ກຳລັງສອງ ແມ່ນບໍ່? ເນາະ ເພາະວ່າຕົວປ່ຽນ ອາຈານເບິ່ງແລ້ວ ເພາະວ່າຕົວປ່ຽນມັນ ຕົວນີ້ຕ້ອງເປັນ y ກຳລັງສອງນະ ສະແດງວ່າຕົວນີ້ສ່ວນໃຫ້ 2y ກຳລັງສອງ ແມ່ນບໍ່? ໂດຍ y ກຳລັງສອງກັບ y ກຳລັງສອງຂັດກັນ ຈະອອກຢູ່ໜຶ່ງສ່ວນໃຫ້ສອງເນາະ ຮັລໂຫຼ ເທົ່າກັບໜຶ່ງສ່ວນສອງເດ້. ສົມມຸດວ່າເທົ່າໜຶ່ງສ່ວນສອງ ແລ້ວເຮົາມາເບິ່ງເນາະ ເສັ້ນທາງຕາມ x ອອກຢູ່ເທົ່າໃດ? ຕາມ x ອອກຢູ່ ສູນ ສູນ ຕາມ y ອອກຢູ່ສູນ ຕາມ x ເທົ່າ y ອອກຢູ່ໜຶ່ງສ່ວນສອງ ອອກຄືກັນບໍ່? ບໍ່ ບໍ່ອອກເນາະ ໂດຍ ຄັນບໍ່ອອກ ສະແດງວ່າບໍ່ມີຂອບເຂດເນາະ. ຮັລໂຫຼ ອາຈານ ຮະ? ຂໍ້ອື່ນນີ້ວ່າ ອັນໃດ? ໄປຕາມແກນ x ເທົ່າ y ແລ້ວ y ກ້າວຫາສູນສູນ ເຮົາຄືບໍ່ແທນສູນສູນເຂົ້າໄປຕົວ y? ເພາະວ່າກ່ອນຊິແທນນີ້ ເຮົາຕ້ອງຄິດໄລ່ຕົວນີ້ຮຽບຮ້ອຍກ່ອນເນາະ. ຕົວຢ່າງຄືເຮົາຄິດໄລ່ຕົວເທິງນີ້ເດ້ ເຫັນບໍ່? ຖ້າເຮົາແທນໃສ່ເລີຍ ມັນກໍເປັນສູນສ່ວນສູນແຫຼະ ສົມມຸດວ່າ ອໍ ເພາະເຮົາຕ້ອງຄິດໄລ່ກ່ອນ ຄິດໄລ່ເຫຼືອຕົວສຸດທ້າຍ ຄ່ອຍແທນຂອບເຂດເຂົ້າເນາະ. ຄັນສົມມຸດວ່າແທນເລີຍ ຕົວນີ້ກໍເປັນສູນ ແທນເລີຍ. ຖ້າສົມມຸດມັນໄລ່ໄດ້ລະ ມັນເຮັດຫຍັງເກາະ? ແປມັນຕໍ່ເນື່ອງ ສົມມຸດວ່າໄລ່ໄດ້ແລ້ວ ກໍສົມມຸດວ່າທັງສາມອັນນະມັນຄືກັນ ສະແດງວ່າມັນມີຂອບເຂດ ອາຈານວ່າ. ແຕ່ຖ້າມັນບໍ່ຄືກັນໃນກໍລະນີໜຶ່ງ ກໍສະແດງວ່າມັນບໍ່ມີຂອບເຂດ. ແມ່ນໆ. ແລ້ວເຮົາໄລ່ແຕ່ສາມອັນເນາະ ເຫຼືອອີກອັນໜຶ່ງ. ການຄິດໄລ່ກໍຄືອາຈານເລົ່າວ່າ ໄລ່ຂອບເຂດຢ່າງໜ້ອຍຕ້ອງໄດ້ສາມເສັ້ນທາງຂຶ້ນໄປ ກໍຄືສົມມຸດວ່າສາມເສັ້ນທາງນີ້ມັນຕ່າງກັນແລ້ວ ກໍຄືບໍ່ໄດ້ໄລ່ທີ່ເສັ້ນທາງທີສີ່. ເຂົ້າໃຈຢູ່ບໍ່ເບິ່ງຫັ້ນນະ? ເຂົ້າໃຈຂຶ້ນໜຶ່ງອາຈານ. ໄລ່ຄືນເບິ່ງ ໄລ່ຄືນເບິ່ງ. ເຮົາໄລ່ສາມເສັ້ນທາງລະ ໃຫ້ ຖ້າສົມມຸດເສັ້ນທາງສາມເສັ້ນທາງເທົ່າກັນ ກໍຖືວ່າຕໍ່ເນື່ອງອາຈານ ແລ້ວກະຖ້າບໍ່ຄືກັນກໍບໍ່ຕໍ່ເນື່ອງ. ໝາຍຄວາມວ່າເຮົາເບິ່ງເນາະ ສົມຜົນເຮົາຫັ້ນ ເວລາເພິ່ນໃຫ້ມາໃນຕຳລາເຮົາມາແນວນີ້ເນາະ ລະໜຶ່ງ ເຮົາຕ້ອງໄລ່ ຄັນກໍລະນີມີແຕ່ x ສົມມຸດວ່າ ເອົາ ບໍ່ມີ x ກຳລັງສອງຊະ ຖ້າສົມມຸດມັນບໍ່ມີ x ກຳລັງສອງຕົວນີ້ເນາະ ມີແຕ່ x ສົມມຸດວ່າມີແຕ່ ຕອບຕົວນີ້ກ່ອນເດີ ຕອບ ຕຳລາ f x y ເທົ່າກັບ x y ສ່ວນໃຫ້ x ກຳລັງສອງບວກ y ບໍ່ມີຂອບເຂດເນາະ. ເພາະວ່າຄັນສາມເສັ້ນທາງບໍ່ຄືກັນ ລະບໍ່ຈຳເປັນໄລ່ເສັ້ນທາງທີສີ່ເນາະ. ຄັນໄລ່ເສັ້ນທາງທີສີ່ກໍແມ່ນ x ເທົ່າກັບ y ກຳລັງສອງ ພວກນ້ອງກໍແທນໃສ່ໂລດເນາະ x ເທົ່າ y ກຳລັງສອງ ຕົວນີ້ກໍຈະເປັນ y ກຳລັງສອງ ແລ້ວກໍມາຂຶ້ນກຳລັງສອງເນາະ ແມ່ນບໍ່? ໂດຍ ສົມມຸດວ່າມັນອອກ ຕົວຢ່າງກໍຄືຕົວນີ້ອອກຢູ່ ເມື່ອກີ້ເຮົາອອກສູນຄືກັນເນາະ ຕົວຢ່າງຕົວນີ້ອອກສູນເນາະ ແລ້ວໄລ່ເສັ້ນທາງທີສີ່ຈະໄດ້ໃຫ້ເບິ່ງ ເພາະວ່າຫຍັງລະ ສົມມຸດວ່າເຮົາໄລ່ຕາມເສັ້ນທາງ x ເທົ່າກັບ y ກຳລັງສອງ ຕົວຢ່າງວ່າເນາະ ອັນນີ້ x ເທົ່າ y ກຳລັງສອງ ລອງໄລ່ເບິ່ງເນາະ ຕົວນີ້ຈະເປັນເທົ່າໃດ? ອັນນີ້ອາຈານໄລ່ໃຫ້ເບິ່ງຊື່ເດີ ກໍລະນີວ່າມັນອອກສູນ ຕົວຢ່າງວ່າເນາະ ລະເປັນ x y ກ້າວໄປຫາ x ເທົ່າ y ສອງ ຕົວນີ້ເປັນ y ກຳລັງສອງເນາະ ກ້າວໄປຫາສູນກັບສູນ. ໂຕນີ້ອາຈານບໍ່ໄດ້ແປງ ສຳລັບ y y ແມ່ນແລ້ວເນາະ. x ເທົ່າ y ກຳລັງສອງ ຂອງຕຳລາຫຍັງ? ຂອງຕຳລາ x y ສ່ວນໃຫ້ ສົມມຸດ x ເທົ່າ y ກຳລັງສອງ ໂຕນີ້ຈະເປັນ y ກຳລັງສອງ ແທນເລີຍໄດ້ບໍ່? ໂດຍ ໄດ້. ໂຕເທິງຈະເປັນ y ກຳລັງສອງ ເອົາ ນີ້ເປັນ y ກຳລັງສອງເນາະ ຄູນໃຫ້ y ແມ່ນບໍ່? ໂຕລຸ່ມເດເປັນ y ກຳລັງສອງ ກຳລັງສອງ ສອງ ແລ້ວມາບວກໃຫ້ y ແມ່ນເນາະ? ໂດຍ. ສະແດງວ່າໂຕນີ້ເປັນເທົ່າໃດນີ້? ໂຕເທິງຈະເປັນ ແລ້ວກໍເດີ ຂອບເຂດຂອງ ອາຈານບວກໃຫ້ y ກຳລັງສອງ ເປັນ y ກຳລັງສອງມາເລີຍ ແມ່ນລະ y ກຳລັງສອງ y ກ້າວໄປຫາສູນກັບສູນເນາະ. ໂຕເທິງຈະເປັນ y ກຳລັງສາມແມ່ນບໍ່? ສ່ວນໃຫ້ໂຕລຸ່ມເດເປັນ y ກຳລັງສີ່ ບວກໃຫ້ y ກຳລັງສອງເນາະ. ເຮົາແຍກໂຕໃດອອກ? ແຍກ y ກຳລັງ ແຍກ y ກຳລັງສີ່ ແຍກ y ກຳລັງສີ່ອອກ ແຍກ y ກຳລັງສອງ ເອົາ y ໃດອອກ? ເອົາ y ກຳລັງສາມອອກເນາະ ສົມມຸດວ່າ y y ກຳລັງສອງ ສອງ y ເນາະ ກ້າວໄປຫາສູນກັບສູນ. ເພາະຕຳລາໂຕເທິງ ສົມມຸດເຮົາແຍກ y ກຳລັງສາມອອກ ໂຕນີ້ກໍເຫຼືອຢູ່ໜຶ່ງແມ່ນບໍ່? ສ່ວນໃຫ້ໂຕນີ້ y ກຳລັງສາມອອກ ໂຕນີ້ເຫຼືອ y ບວກໃຫ້ເທົ່າໃດ? ໜຶ່ງສ່ວນ y ໜຶ່ງສ່ວນໃຫ້ y ເນາະ. ຕົວຢ່າງວ່າ ກ້າວໄປຫາສູນ ສູນ ຊັ້ນໂຕນີ້ ໂຕກັບໂຕນີ້ໝົດເນາະ ແມ່ນບໍ່? ໂຕນີ້ຈະເຫຼືອຢູ່ໜຶ່ງ ສ່ວນໃຫ້ໜຶ່ງ ຂອບເຂດຂອງ y ກຳລັງສອງ y ກ້າວໄປຫາສູນກັບສູນເນາະ. ໂຕນີ້ໂຕເທິງເຫຼືອຢູ່ໜຶ່ງ ໂຕນີ້ເຫຼືອເທົ່າໃດ? y ບວກໃຫ້ໜຶ່ງສ່ວນ y ສະແດງເມື່ອ y ກ້າວໄປຫາສູນ ສູນ ໂຕນີ້ເປັນເທົ່າໃດນີ້? ໂຕນີ້ເປັນສູນເນາະ ໂຕນີ້ຈະເປັນ ດຽວລະຊິ ແຕ່ໂຕນີ້ຈະເປັນສູນ ໂຕນີ້ເດ ໜຶ່ງສ່ວນໃຫ້ສູນອອກຢູ່ອະສົງໄຂ ແມ່ນບໍ່? ແລ້ວໂຕນີ້ຈະອອກຢູ່ອະສົງໄຂຜູ້ໃດເນາະ ແມ່ນບໍ່? ໂດຍ. ອັນນີ້ແມ່ນກໍລະນີທີ່ວ່າເຮົາໄລ່ເນາະ ຄັນກໍລະນີວ່າ y ກັບ ໂຕນີ້ແມ່ນກໍລະນີທີ່ວ່າໄລ່ຕາມ x ເທົ່າ y ຈະແມ່ນໄລ່ລັກສະນະແນວນີ້ໄປເນາະ. ໂຕເທິງນີ້ແມ່ນໄລ່ຕາມແກນ x ອັນນີ້ອາຈານໄລ່ໃຫ້ເບິ່ງຕາມແກນ x ເທົ່າ y ໄລ່ແບບນີ້ເນາະ ໄລ່ແບບໂຕນີ້. ແລ້ວໂຕເທິງກໍແມ່ນຕາມແກນ x ຕາມແກນ y ໃຫ້ເຂົ້າໃຈວ່າວິທີໄລ່ມັນໄລ່ແບບນີ້. ແຕ່ວ່າບາດນີ້ມາເບິ່ງໂຕອອກ ຄັນກໍລະນີທີ່ມັນອອກຄືກັນໝົດ ອອກໄປ ອອກສູນ ອອກຫຍັງ ອອກໄປເລື້ອຍໆເນາະ ອອກສູນຄືກັນໝົດ ສະແດງວ່າມີຂອບເຂດເທົ່າສູນ. ແຕ່ວ່າເຮົາໄລ່ມານີ້ແລ້ວເນາະ ແລ້ວມາຮອດເສັ້ນທາງທີສາມນີ້ ເຮົາລະເຫັນວ່າມັນບໍ່ອອກແລ້ວເນາະ ຕົວຢ່າງວ່າມັນອອກໜຶ່ງສ່ວນສອງ ເຮົາສາມາດຕອບໄດ້ເລີຍວ່າບໍ່ມີຂອບເຂດ ບໍ່ຈຳເປັນໄລ່ໄປຮອດເສັ້ນທາງທີສີ່. ເຂົ້າໃຈອາຈານວ່າບໍ່? ໂດຍ. ໂດຍອາຈານ. ໂດຍ. ກໍລະນີນີ້ເນາະ ເບິ່ງ ເດັກຂອງເຂົາເຈົ້າກໍຕອບເນາະ ເພາະວ່າເສັ້ນທາງທີສາມເຂົາເຈົ້າຈະບໍ່ມີຂອບເຂດແມ່ນບໍ່? ໂຕນີ້ອອກໜຶ່ງສ່ວນສອງຄືເຮົາເນາະ ເພາະວ່າເຂົາເຈົ້າຕາມແກນ ເຂົາເຈົ້າເອົາ y ເທົ່າ x ຄັນ y ເທົ່າ x ເຂົາເຈົ້າຈະອອກຢູ່ໜຶ່ງສ່ວນສອງ ຂອງເຮົາແມ່ນເອົາ x ເທົ່າ y ເນາະ. ອາຈານວ່າບໍ່? ເດ້ ຫຼັງຈາກມາຮອດນີ້ມັນອອກຢູ່ໜຶ່ງສ່ວນສອງ ເພາະວ່າຕາມທຳມະດາມາເທິງນີ້ເນາະ ນີ້ເຂົາເຈົ້າອອກຢູ່ສູນເນາະ ຕາມແກນ x ເຂົາເຈົ້າອອກສູນ ຕາມແກນ y ເຂົາເຈົ້າອອກຢູ່ສູນເນາະ ແລ້ວມາຕາມແກນນີ້ ບາດນີ້ຕາມເບິ່ງ x ເທົ່າ y ສອງ ເຂົາຈະອອກເທົ່າໃດ? ບອກເນາະ ບໍ່ໄດ້ຂຽນ. ແລ້ວມາຮອດນີ້ເນາະ ເດ້ ເຂົາເຈົ້າຕາມແກນ x ເທົ່າ y ເວລານີ້ເຂົາຈະອອກຢູ່ໜຶ່ງສ່ວນສອງ ຄັນໜຶ່ງສ່ວນສອງແລ້ວສະແດງວ່າບໍ່ມີຂອບເຂດເນາະ ເຂົາເຈົ້າຕອບເລີຍວ່າບໍ່ມີຂອບເຂດ ຄືກັນກັບເຮົາ ເພາະມັນອອກບໍ່ຄືກັນ ສີ່ເສັ້ນທາງເຂົາຈະອອກບໍ່ຄືກັນເນາະ. ຊິເອົາຕົວໃໝ່ໃຫ້ເນາະ ອັນນີ້ແມ່ນກໍລະນີທີ່ມັນເປັນສູນສ່ວນສູນເດີ. ອາຈານຊິເອົາຕົວຢ່າງໃໝ່ໃຫ້ພວກນ້ອງໄລ່ເບິ່ງ ຊິໄລ່ໄດ້ບໍ່? ຈົ່ງຄິດໄລ່ຂອບເຂດ ອັນນີ້ແມ່ນກໍລະນີອັນນັ້ນເດີ ກໍລະນີທີ່ວ່າມັນ x y ກ້າວໄປຫາສູນ ສູນເດີ. ຖ້າຫາກວ່າມັນບໍ່ກ້າວໄປຫາສູນ ສູນ ແລ້ວມັນຄືເຮົາໄລ່ຊົ່ວໂມງແລ້ວນີ້ເນາະ ອອກເທົ່າໃດແມ່ນເທົ່ານັ້ນເລີຍ ຈື່ບໍ່? ອັນນີ້ກໍລະນີ x y ກ້າວໄປຫາສູນ ສູນ ຂອງຕຳລາ x ກຳລັງສີ່ ເອົາ ລົບໃຫ້ y ກຳລັງສີ່ ສ່ວນໃຫ້ x ສອງບວກ y ສອງ. ເອົາ ລອງໄລ່ຂໍ້ນີ້ເບິ່ງ ໄລ່ເປັນບໍ່? ລອງໄລ່ເບິ່ງກ່ອນ. ໂດຍ ເອົາໄລ່ເບິ່ງເນາະ ອາຈານໃຫ້ເວລາໜ້ອຍໜຶ່ງ ໄລ່. ຂອບເຂດຂອງ x ກຳລັງສີ່ ສູນ. ອໍ. ອັນນີ້ກໍແມ່ນເນາະ ຂອງໃດ? x ດຽວເດີອາຈານ x ກຳລັງສີ່ ໂດຍ x ກຳລັງສີ່ ສ່ວນໃຫ້ x ກຳລັງສອງ ຈະເທົ່າກັບ x ກຳລັງສອງ. ເທົ່າກັບ x ກຳລັງສອງ ສະແດງວ່າເປັນຂອບເຂດຂອງ 0 0 ກ້າວໄປຫາ 0 ກັບ 0 x ກຳລັງສີ່ x ກຳລັງສອງ ເຫຼືອ x ກຳລັງສອງ x ກ້າວໄປຫາ 0 y ກ້າວໄປຫາ 0 ອອກເທົ່າໃດ? ອອກຢູ່ ອອກ 0. 0. ອໍ ຍັງໄລ່ບໍ່ສຸດ. ແມ່ນແລ້ວ ເພາະວ່າຄ່າຂອງ x ເຮົາຍັງມີຢູ່ເດ້ ເຮົາຍັງມີຄ່າຂອງ x ຢູ່ ເພາະສະນັ້ນ x ເຮົາກໍກ້າວໄປຫາ 0 ສະແດງວ່າຕົວນີ້ກໍກ້າວໄປຫາ 0 ອອກ 0 ຄືກັນເນາະ. ແປວ່າທັງສາມເສັ້ນທາງອອກ 0. ຕາມແກນ y ແມ່ນໃຫ້ x ເທົ່າກັບ 0 ແມ່ນບໍ່? ແມ່ນ. ມັນເຮົາຈະໄດ້ເປັນຂອບເຂດຂອງ ຂອບເຂດຂອງ y ກຳລັງສີ່ສ່ວນ y ກຳລັງສອງ ລົບ y ກຳລັງສີ່ສ່ວນລົບ y ກຳລັງສອງ ລົບຂັດລົບ ຫຼື y ກຳລັງສີ່ສ່ວນ y ກຳລັງສອງເລີຍ. ແປັບໜຶ່ງ ແປັບໜຶ່ງ ຕົວນີ້ເປັນ x ເທົ່າ 0 ຕົວນີ້ເປັນ y ແມ່ນບໍ່? ແມ່ນ. ກ້າວໄປຫາ 0 ກັບ 0 0. ຕົວເທິງເດ ເຫຼືອ x ເບິ່ງ ເຫຼືອ y ລົບ y ກຳລັງສີ່ສ່ວນລົບ y ກຳລັງສອງ. ລົບ y ກຳລັງສີ່ສ່ວນໃຫ້ລົບ y ກຳລັງສອງ ແມ່ນບໍ່? ເບິ່ງ ອາຈານເບິ່ງຫົວຂໍ້ມັນ ລົບ y ສີ່ບວກໃຫ້ y ສອງ ຖືກບໍ່? ອໍ ບວກ ລົບ. ສະແດງວ່າຕົວນີ້ເປັນຂອບເຂດຂອງ 0 ກັບ y ກ້າວໄປຫາ 0 ກັບ 0 ເນາະ. ຕົວນີ້ຫອນກັນຈະເຫຼືອຢູ່ເທົ່າໃດ? ເຫຼືອລົບໃຫ້ y ເຫຼືອລົບ y ກຳລັງສອງ. ເຫຼືອ y ກຳລັງສອງ ເວລາແທນຄ່າໃສ່ອອກເທົ່າໃດ? ອອກລົບ 0 ກໍອອກ 0 ຄືເກົ່າ. ອອກ 0 ເນາະ ອອກ 0 ຄືກັນ. ໃຜພາໃຄວະ? ອຸໄທ ວົງສະຫວັນ. ເບິ່ງເດີ ອຸໄທ ວົງສະຫວັນເນາະ. ສະແດງວ່າ ນ້ອງອາຈານ ຕາມແກນ x ອອກ 0 ຕາມແກນ y ອອກ 0 ສະແດງວ່າຫຍັງ? ເຮົາໄລ່ຕໍ່ໄປໄດ້ເນາະ ຕາມແກນຫຍັງ? ຕາມແກນ x ເທົ່າ y y. ຕາມແກນ x ເທົ່າ y ໝາຍເຖິງວ່າ ອັນນີ້ເຮົາເອີ້ນວ່າຕາມເສັ້ນຊື່ເນາະ. ຄັນຕາມແກນ x ເທົ່າ y ເອີ້ນວ່າຕາມເສັ້ນຊື່. ຖ້າເຮົາຈະໄດ້ x ເທົ່າ y ຄັນ x ເທົ່າ y ເຮົາຈະໄດ້ເປັນເທົ່າໃດ? ນີ້ເປັນ ເອົາ ຂອບເຂດກ່ອນເນາະ. ຂອບເຂດຂອງ x ເທົ່າ y ກໍເປັນ y ກັບ y ກ້າວໄປຫາ 0 ກັບ 0 ເນາະ. ຄັນ x ເທົ່າ y ຕົວນີ້ເປັນເທົ່າໃດ? ທາງເທິງເປັນ y ກຳລັງສີ່ລົບ y ກຳລັງສີ່ ແມ່ນບໍ່? ແມ່ນ. ລົບ y ກຳລັງສີ່. ທາງລຸ່ມເດ y ກຳລັງ y ກຳລັງສອງ ລົບ ບວກ y ກຳລັງສອງ. y ກຳລັງສອງບວກ y ກຳລັງສອງ ອອກເທົ່າໃດ? ນີ້ເປັນຂອບເຂດຂອງ y y ກ້າວໄປຫາ 0 ກັບ 0. ຕົວເທິງອອກເທົ່າໃດ? ອອກຢູ່ ຮັລໂຫຼ 0 y ເຫ ລອ? 0. ຕົວລຸ່ມເດ ອອກຢູ່ 2 y ກຳລັງສອງ. ອອກເທົ່າໃດ? ນີ້ອອກຢູ່ 0. ເອົາ ສະແດງວ່າຍັງໄດ້ອີກເສັ້ນທາງໜຶ່ງເນາະ ມັນອອກ 0 ຄືກັນແມ່ນບໍ່? ສາມຕົວອອກ 0 ຄືກັນ. ມີໄລ່ ເມື່ອກີ້ໃຜໄລ່? ຮັລໂຫຼ ເມື່ອກີ້ໃຜໄລ່? ສຸດາບໍ່ວະ? ໂດຍອາຈານ. ຕົວສຸດທ້າຍນ້ອງຂໍໄລ່ໄດ້ບໍ່ອາຈານ? ໄດ້ ສຸດາບໍ່? ຕົວສຸດທ້າຍແມ່ນຕາມແກນ ຕາມແກນ ປາຣາໂບນບໍ່ອາຈານ? x ເທົ່າ y ສອງ ແມ່ນລະ ຕາມເສັ້ນທາງຂອງປາຣາໂບນເນາະ x ເທົ່າ y ສອງ x ເທົ່າ y ສອງ ເຮົາຈະໄດ້ເປັນຂອບເຂດຂອງ x ເທົ່າ y ກຳລັງສອງ ກໍຈະເປັນ y ກຳລັງສອງກັບ y ແມ່ນບໍ່? ກ້າວໄປຫາ 0 ກັບ 0. ໂດຍ. ຄັນ y ກຳລັງສອງ ຕົວເທິງຈະເປັນເທົ່າໃດ? ນີ້ເປັນ ນ້ອງອະໄລ x ເທົ່າ y ສອງ ກໍສະແດງເປັນ y ກຳລັງສອງຂຶ້ນກຳລັງ y ກຳລັງສອງຂຶ້ນກຳລັງສີ່ ແລ້ວລົບໃຫ້ y ກຳລັງສີ່ ແມ່ນບໍ່? ສ່ວນໃຫ້ ຕົວລຸ່ມເດ ແມ່ນຫຍັງ? x ເທົ່າ y ສອງ ຕົວນີ້ກໍຈະເປັນ y ກຳລັງສອງຂຶ້ນກຳລັງສອງເນາະ. ແປວ່ານ້ອງໄລ່ຕົວ y ເທົ່າກັບ x ກຳລັງສອງຫັ້ນນະ ກໍເລີຍວ່າ ປີນກໍໄດ້ ມາ ອາຈານຂຽນໃຫ້ຊະນະ ເອົາໃໝ່ ຕົວໃດ ໃດກໍໄດ້ເດີ x ເທົ່າ y ສອງ. ໂດຍ ໂດຍ. ເອົາ ຈະພິມໃຫ້ນ້ອງຊະນະ x ເທົ່າ y ສອງຫວາ ຫຼື y ເທົ່າ x ສອງ? y ເທົ່າ x ສອງ. ໂອເຄ ເອົາ y ເທົ່າກັບ x ກຳລັງສອງ ເຮົາຈະເອົາ y ສອງ x ສອງກໍໄດ້ເນາະ ສະແດງວ່າຕົວນີ້ປ່ຽນ y ເທົ່າ x ສອງ ສະແດງວ່າຕົວນີ້ເປັນ x ຕົວນີ້ເປັນ x ຕົວນີ້ເປັນ x ກຳລັງສອງ ແມ່ນບໍ່? ຕົວນີ້ເດ້ ທາງເທິງເປັນເທົ່າໃດ? y ເທົ່າ x ສອງ y ເທົ່າ x ກຳລັງສອງ ສະແດງເປັນ x ກຳລັງສີ່ ຕົວນີ້ເປັນ x ກຳລັງສີ່ລົບໃຫ້ x ກຳລັງສອງຂຶ້ນກຳລັງສີ່ x ກຳລັງສອງຂຶ້ນກຳລັງສີ່ ສ່ວນໃຫ້ເທົ່າໃດ? x ກຳລັງສອງບວກ x ກຳລັງສອງຂຶ້ນກຳລັງສອງ. ໄລ່ຕໍ່ x ກຳລັງສອງບວກໃຫ້ເທົ່າໃດເກາະ? ບວກໃຫ້ x ກຳລັງສອງຂຶ້ນກຳລັງສອງ x ກຳລັງສອງ ແລ້ວມາຂຶ້ນກຳລັງສອງນະ. ມັນສະແດງວ່າເປັນຂອບເຂດຂອງ x ກັບ x ກຳລັງສອງ ກ້າວໄປຫາສູນກັບສູນນະ x ກຳລັງສີ່ ລົບໃຫ້ ແປດ x ກຳລັງສອງຂຶ້ນກຳລັງສີ່ ອອກເທົ່າໃດ? ກຳລັງຫົກ ຫຼື ກຳລັງແປດ? ກຳລັງແປດ. ແປດ. a ກຳລັງ n ຄູນ a ກຳລັງ m ເປັນ a ກຳລັງຫຍັງ? a ກຳລັງ n ບວກ a ຕົວນີ້ a ກຳລັງ n ຄູນ a ກຳລັງ m ເປັນ a ກຳລັງ a ກຳລັງ n ບວກ m n ບວກ m n ບວກ m ນະ ໂອເຄນະ. ບາດນີ້ a ກຳລັງ n ຂຶ້ນກຳລັງ m ເປັນ a ກຳລັງ ຄູນ a ກຳລັງ n ໃຊ່ປະ? ຄື a ກຳລັງ m ອໍ a ກຳລັງ m ຄູນ n ເປັນ a ກຳລັງ m ບວກ n a ກຳລັງ n ຂຶ້ນກຳລັງ m ເປັນ a ກຳລັງ n ຄູນ m ເນາະ. ຊັ້ນເວລານີ້ເນາະ ກຳລັງສອງຂຶ້ນກຳລັງສີ່ເປັນກຳລັງຫຍັງ? ກຳລັງແປດອາຈານ. ກຳລັງແປດເນາະ ເພາະວ່າກຳລັງສອງແລ້ວໄປຂຶ້ນກຳລັງສີ່ຈະເປັນ m ຄູນ n ຈະຕົກໃນສູດຕົວທີສອງເນາະ ແມ່ນບໍ່? ກຳລັງສອງຂຶ້ນກຳລັງສີ່ເປັນສອງ ເປັນກຳລັງແປດ ຊັ້ນສະຫຼຸບເປັນ x ກຳລັງເທົ່າໃດ? x ກຳລັງ ກຳລັງສອງ ສອງ ບວກໃຫ້ x ກຳລັງສີ່ ອັນນີ້ແຫຼະ ສ່ວນຫຼາຍຄົນມັກຫຼົງຕົວນີ້ເນາະ ກຳລັງສອງ ກຳລັງສອງ ບາງທີເຂົາເຈົ້າກໍວ່າບວກກັນເນາະ ແຕ່ບໍ່ແມ່ນບວກກັນເດີ ແມ່ນຄູນກັນເດີ. ແຍກສ່ວນຄູນ ແຍກສ່ວນຄູນ ເອົາ x ກຳລັງໃດອອກ? x ກຳລັງ ກຳລັງສີ່ x ກຳລັງສີ່ ເຫຼືອໜຶ່ງ ໃຫ້ ລົບ ໜຶ່ງລົບໃຫ້ x ກຳລັງສອງ x ກຳລັງສອງ ສ່ວນໃຫ້ຕົວນີ້ເດ້ x ໃດອອກ? ສີ່ອອກ ເຫຼືອ ໜຶ່ງສ່ວນ x ກຳລັງສອງ x ກຳລັງສອງ ບວກໜຶ່ງ ບວກໃຫ້ໜຶ່ງນະ. ບາດນີ້ຕົວນີ້ກັບຕົວນີ້ໝົດເນາະ ຕົວນີ້ກັບຕົວນີ້ໝົດແລ້ວ ເຫຼືອຂອບເຂດ ສູນເລີຍແມ່ນບໍ່ອາຈານ? ຮະ? ແທນສູນໃສ່ເລີຍ ໝົດຂັ້ນຕອນ. ເອີ ແທນສູນໃສ່ນະ ຕົວນີ້ເຫຼືອຢູ່ໜຶ່ງ ລົບໃຫ້ x ກຳລັງສອງ ສ່ວນໃຫ້ໜຶ່ງ ສ່ວນໃຫ້ x ກຳລັງສອງ ບວກໃຫ້ໜຶ່ງ. ເອົາ x ກ້າວໄປຫາສູນ ຕົວເທິງອອກເທົ່າໃດ? ຕົວເທິງອອກຢູ່ ຕົວເທິງອອກເທົ່າໃດ? ໜຶ່ງນະ ຕົວເທິງອອກໜຶ່ງ ຕົວລຸ່ມເດ້ອອກເທົ່າໃດ? ໜຶ່ງສ່ວນອັນນີ້ ໜຶ່ງສ່ວນສູນອອກ ຕົວນີ້ອອກເທົ່າໃດ? ອະສົງໄຂ ອະສົງໄຂ ອະສົງໄຂບວກໜຶ່ງອອກ ອະສົງໄຂ ອະສົງໄຂ ໜຶ່ງສ່ວນອະສົງໄຂ ບາດນີ້ ອອກສູນ ອອກເທົ່າໃດ? ອອກຢູ່ ສູນ ສູນເນາະ. ສະແດງວ່າຕອບເນາະ ມີຂອບເຂດຫຼືບໍ່ມີຂອບເຂດ? ມີຂອບເຂດອາຈານ. ຕອບເນາະ ຂອບເຂດຂອງ x y ກ້າວໄປຫາສູນ ສູນຂອງຕຳລາ x ກຳລັງສີ່ລົບໃຫ້ y ກຳລັງສີ່ ສ່ວນໃຫ້ x ກຳລັງສອງ ວະ ບວກ y ກຳລັງສອງ ແມ່ນບໍ່? ເອີ ແມ່ນລະ. ເທົ່າກັບສູນເນາະ ມີຂອບເຂດເທົ່າສູນ ເຮົາຈະຕອບເປັນແນວນີ້ເນາະ ຕອບຈະເປັນແນວນີ້ ຕອບເທົ່າສູນ. ເມື່ອກີ້ນີ້ມັນໃຜໄລ່ເກາະ? ພາວະດີ ພາວະດີ. ພໍໄລ່ ພໍໄລ່ໄດ້ຢູ່ບໍ່? ໃນບົດທີສອງ ບົດທີໜຶ່ງເນາະ ເບິ່ງບົດທີສອງ ບົດໜຶ່ງເນາະ ແລະ ຍັງມີຫຼາຍຂໍ້ຢູ່ເນາະ ອັນນີ້ລະອາຈານຈະໃຫ້ພວກນ້ອງແກ້ໃນຊົ່ວໂມງຕໍ່ໄປ. ເຮົາເບິ່ງບົດທີສອງກ່ອນວ່າມັນແມ່ນອີ່ຫຍັງ. ບົດທີສອງມັນເວົ້າກ່ຽວກັບຜົນຕຳລາພາກສ່ວນ. ເຄີຍໄດ້ຍິນບໍ່ ຜົນຕຳລາພາກສ່ວນ? ເມື່ອກີ້ນີ້ຜ່ານໄດ້ບໍ່ ອັນຕົວຂອບເຂດນະ? ໄດ້ອາຈານ. ໄດ້ເນາະ. ແລ້ວອາຈານຈະສອນບົດທີນີ້ກ່ອນເນາະ ແລ້ວຈັກໜ່ອຍອາຈານຈະຄ່ອຍຊິເອົາຕົວຢ່າງຂອງອັນນັ້ນໃຫ້ເນາະ ໃຫ້ພວກນ້ອງໄປໄລ່ຊົ່ວໂມງຕໍ່ໄປ. ຂອບເຂດຫັ້ນນະ ອາຈານຊິເອົາໃຫ້ອີກຢູ່ເນາະ. ມີທິດສະດີຂອງໂຕນີ້ກ່ອນ. ຜົນຕຳລາພາກສ່ວນ ເຄີຍໄດ້ຍິນບໍ່ ຜົນຕຳລາພາກສ່ວນ ຫຼືບໍ່ເຄີຍໄດ້ຍິນ? ໃນເນາະ ເຄີຍໄດ້ຍິນ ພວກນ້ອງເຄີຍໄດ້ຍິນແຕ່ຜົນຕຳລາເນາະ. ຄັນຄຳວ່າຜົນຕຳລາພາກສ່ວນ ມັນຈະເປັນຕຳລາຂອງຕຳລາຫຼາຍຕົວປ່ຽນເນາະ. ໝາຍຄວາມວ່າ ຄັນຕົວປ່ຽນດຽວຫັ້ນ ເຂົາກໍເອີ້ນພາກສ່ວນດຽວເນາະ, ນີ້ມີຫຼາຍຕົວປ່ຽນ. ໝາຍຄວາມວ່າ ນີ້ຜົນຕຳລາພາກສ່ວນຂັ້ນໜຶ່ງ ແລະ ຂັ້ນສູງເນາະ. ເຮົາເບິ່ງຜົນຕຳລາພາກສ່ວນຂັ້ນໜຶ່ງກ່ອນ. ໝາຍຄວາມວ່າ ນິຍາມໜຶ່ງເນາະ ໃຫ້ຕຳລາ f ຂອງ x y ແມ່ນຕຳລາທີ່ກຳນົດຢູ່ໃນເຂດໃກ້ຄຽງຂອງເມັດ P0 ເນາະ ຂອງ x0 y0 ແລະ ຜົນຕຳລາພາກສ່ວນຂັ້ນໜຶ່ງຂອງຕຳລາ f x y ນີ້ທຽບກັບຕົວປ່ຽນ x ຢູ່ເມັດ P0 ຂອງ x0 y0 ຄືວ່າ ໝາຍຄວາມວ່າມັນຈະເປັນ df ເນາະ ຕາມດ້ວຍ dx. ອັນນີ້ໝາຍຄວາມວ່າຜົນຕຳລາພາກສ່ວນຂອງ f ເນາະ ເຊິ່ງວ່າຢູ່ເມັດ x0 ກັບ y0 ນີ້ໄລ່ຕາມ x ເນາະ ເທົ່າກັບຂອບເຂດຂອງເດນຕາ x ກ້າວໄປຫາສູນ. ອັນນີ້ແມ່ນນິຍາມມັນເດີ f ຂອງ x0 ບວກເດນຕາ x ແລ້ວກະ y0 ລົບໃຫ້ f ຂອງ x0 ແລ້ວກະ y0 ສ່ວນໃຫ້ເດນຕາ x ເນາະ. ອັນນີ້ໝາຍເຖິງວ່ານິຍາມຂອງຜົນຕຳລາເນາະ. ນິຍາມຂອງຜົນຕຳລາເຮົາຈະມີໂລດເນາະ ຂອບເຂດຂອງຕຳລາໂຕນີ້ ຂອບເຂດຂອງເດນຕາ x ກ້າວໄປຫາສູນ ຂອງ x ບວກໃຫ້ x0 ເນາະ ແລ້ວກະ y0. ແຕ່ວ່າຕຳລາຂອງໂຕນີ້ໃຫ້ຮູ້ວ່າເປັນຕຳລາຂອງ f ໄລ່ຕາມ x ສ່ວນໃຫ້ເດນຕາ x. ແຕ່ມັນນີ້ ຖ້າວ່າຂອບເຂດນີ້ຫາຄ່າໄດ້ເນາະ ໝາຍຄວາມວ່າຂອບເຂດໂຕເມື່ອກີ້ນີ້ ໂຕນີ້ນີ້ເນາະ ຂອບເຂດຂອງໂຕນີ້ໄລ່ໄດ້ເນາະ ໝາຍຄວາມວ່າຫາຄ່າໄດ້. ພວກເຮົາເອີ້ນ df ຕາມ dx ຢູ່ເມັດ x0 ກັບ y0 ນີ້ວ່າແມ່ນຜົນຕຳລາພາກສ່ວນຂັ້ນໜຶ່ງເນາະ ຂອງຕຳລາ f x y ຕາມຕົວປ່ຽນ x ເນາະ ຫຼືຜົນຕຳລາພາກສ່ວນຂັ້ນໜຶ່ງຂອງຕຳລາ f x y ເນາະ ທຽບກັບ x ຢູ່ເມັດ P0 ເນາະ ຂອງ x0 ກັບ y0. ພວກເຮົາອ່ານສັນຍະລັກດ້ວຍ ໝາຍຄວາມວ່າ df ເນາະ d ຂອງ f x y ນີ້ ຕາມດ້ວຍ dx ເນາະ ເຊິ່ງວ່າຢູ່ເມັດ x0 ກັບ y0 ເຂົາເຈົ້າອາດຈະຂຽນແບບນີ້ເນາະ ໃຫ້ຈື່ເນາະ ອັນນີ້ຂຽນແບບນີ້ ຫຼືອາດຈະຂຽນ f x ຢູ່ເມັດ x0 ກັບ y0 ອັນນີ້ເອີ້ນວ່າຜົນຕຳລາຂັ້ນໜຶ່ງຂອງ f ຕາມ x ຫຼືວ່າຂຽນດ້ວຍ df ຕາມດ້ວຍ dx ເນາະ ຢູ່ເມັດ P0 x0 y0 ນີ້ເນາະ. ເຊິ່ງວ່າອັນນີ້ແມ່ນ ຄັນວ່າໂຕນີ້ເອີ້ນວ່າຜົນຕຳລາພາກສ່ວນເນາະ ຂອງ df ຕາມດ້ວຍ dy ຢູ່ເມັດ x0 y0 ຄືກັນເນາະ. ໂຕນີ້ກໍຈະເປັນ f ຂອງ x0 y0 ບວກໃຫ້ເດນຕາ y ເມື່ອກີ້ນີ້ຕາມ x ຈະແມ່ນບວກໃຫ້ເດນຕາ x ເນາະ ແລ້ວສ່ວນໃຫ້ເດນຕາ x ແຕ່ວ່າໂຕນີ້ຕາມ y ເນາະ ໄລ່ຕາມ y ແມ່ນບວກໃຫ້ເດນຕາ y ສ່ວນໃຫ້ເດນຕາ y ໂຕອື່ນແມ່ນຄືກັນໝົດເນາະ. ໃຫ້ຈື່ເດີ ຫຼັກການຂຽນ ບາງທີເຂົາເຈົ້າຂຽນ df ຕາມດ້ວຍ dx ຢູ່ເມັດ x0 y0 ເຂົາຂຽນແບບນີ້ ບາງທີເຂົາອາດຈະຂຽນແບບນີ້ເນາະ ແຕ່ວ່າອັນນີ້ໃຫ້ຕາມດ້ວຍ dy ແລ້ວກໍມັນຂຽນແບບນີ້ຢູ່ເມັດ x0 y0 ຄືກັນເດ້. ເຂົາເຈົ້າຂຽນຢູ່ຟາກນີ້ພີ້ເນາະເດ້ ໂຕນີ້ນະ f x ຂອງ ຜົນຕຳລາຂອງ f x ເນາະ ຂອງ f ຕາມດ້ວຍ y ຕາມດ້ວຍ y ຢູ່ເມັດ x0 ກັບ y0 ນີ້ນະ ໂຕນີ້ນະ. ບາງທີອາດຈະຂຽນແນວນີ້ນະ ຂຽນນີ້ແບບ df ຂອງ x y ຕາມດ້ວຍ y ຕາມດ້ວຍ dy ເນາະ ຢູ່ເມັດ x0 ກັບ y0 ບາງທີຂຽນເປັນ f y ຂອງເມັດ x0 y0 ໃຫ້ພວກນ້ອງຈື່ນະ. ຖ້າກໍລະນີພວກນ້ອງເຫັນວ່າສ່ວນໃຫ້ df ສ່ວນໃຫ້ dy ສະແດງວ່າໄລ່ຕາມ y ຖ້າສ່ວນໃຫ້ dx ແມ່ນໄລ່ຕາມ x ບາງທີກໍເປັນ f y ໂຕນີ້ເອີ້ນວ່າໄລ່ຕາມ y ຖ້າເປັນ f x ໄລ່ຕາມ x ຖ້າມີສາມຕົວປ່ຽນ f z ກໍໄລ່ຕາມ z. ເຂົ້າໃຈອາຈານວ່າບໍ່? ຮັລໂຫຼ ເຂົ້າໃຈຈ້ະ. ອັນມັນໂຮມຫ້າຂອງຜົນຕຳລາພາກສ່ວນເນາະ. ບາດນີ້ມາເບິ່ງເນາະ ອັນນີ້ບໍ່ບັນຫາເນາະ ເບິ່ງ ອັນນີ້ໝາຍຄວາມວ່າຖ້າເຮົາມີຕຳລາເນາະ ຖ້າເຮົາມີຕຳລາ z ເທົ່າກັບ f ຂອງ x y ຊັ້ນ z ເທົ່າ f ຂອງ x y ຊັ້ນໃນນີ້ຕົວປ່ຽນຂອງເຮົາເນາະ ຕຳລານີ້ແມ່ນຕຳລາ z ຫຼືວ່າຕຳລາ f ເນາະ. ບາງທີເຂົາຂຽນ z ເທົ່າກັບຕົວນັ້ນໄປເລີຍ ບາງທີເຂົາອາດຈະຂຽນວ່າ f x y ເທົ່າກັບ ຕົວຢ່າງຄືເຮົາມີ ການຂຽນຕຳລາເບິ່ງງ່າຍໆເນາະ. ບາງທີເຂົາອາດຈະຂຽນເປັນຕຳລາ z ສົມມຸດວ່າໃຫ້ z ເນາະ ສົມມຸດໃຫ້ z ເທົ່າກັບ 5 x ກຳລັງ 2 y ບວກໃຫ້ 4 x y ກຳລັງ 2 ບວກໃຫ້ 3 x ລົບ 2 y ບວກ 1 ຕົວຢ່າງວ່າແນວນີ້ເນາະ. ອັນນີ້ແມ່ນຕຳລາ z ເທົ່ານີ້ ບາງທີອາດຈະຂຽນ z ເທົ່າກັບຕົວນີ້ ກາຍຮູ້ວ່າເປັນຕຳລາ z ບາງທີອາດຈະຂຽນເປັນ f ຂອງ x y ເນາະ ເທົ່າກັບ 5 x ກຳລັງ 2 y ບວກໃຫ້ 4 x y ກຳລັງ 2 ບວກໃຫ້ 3 x ລົບ 2 y ບວກ 1 ມາໃຫ້ມັນຮູ້ວ່າແມ່ນອັນດຽວກັນ S ອັນດຽວກັນເດີ. ເຂົ້າໃຈອາຈານວ່າບໍ່? ແລ້ວບັດນີ້ການຂຽນສັນຍະລັກເນາະ ສົມມຸດວ່າບາງທີເຂົາຂຽນ ໜຶ່ງແມ່ນເຂົາໄລ່ຕາມ x ເນາະ ໝາຍຄວາມວ່າເຂົາຂຽນ d ຂອງ f ເນາະ ແລ້ວເປັນ x y ຕາມດ້ວຍ dx ອັນນີ້ເນາະ ອັນນີ້ເອີ້ນວ່າຜົນຕຳລາຂອງ f ເນາະ ຕາມດ້ວຍ x ໝາຍຄວາມວ່າ d ຕົວນີ້ໝາຍເຖິງວ່າຜົນຕຳລາພາກສ່ວນ. ຖ້າຜົນຕຳລາພາກສ່ວນເຂົາຈະຂຽນເປັນຕົວ d ນີ້ເດີ d ຫາງງໍນີ້ເດີ ຈື່ ມີຫຼາຍຕົວປ່ຽນ. ຄັນຫາກມີຕົວປ່ຽນດຽວ ເຂົາຈະຂຽນເປັນ d ຊື່ເນາະ ຂຽນເປັນຕົວ d ອັນຄືອັນເຮົາຂຽນພາສາອັງກິດທຳມະດາ d ໃນນີ້ເນາະ. ສົມມຸດວ່າ dy ຕາມດ້ວຍ dx ອັນນີ້ແມ່ນຕຳລາໜຶ່ງຕົວປ່ຽນເນາະ. ຍັງບໍ່ອອກເນາະ ເພາະວ່າເດ້ ຕົວຢ່າງເປັນແນວນີ້ເນາະ ຕຳລາໜຶ່ງຕົວປ່ຽນ ເພາະວ່າຕຳລາເຮົາຈະແມ່ນ y ເທົ່າກັບ f x ແມ່ນບໍ່? ເດ້ ອັນນີ້ໝາຍເຖິງຕຳລາໜຶ່ງຕົວປ່ຽນ. ຄັນຕຳລາໜຶ່ງຕົວປ່ຽນ ເວລາເຮົາໄລ່ຜົນຕຳລາຂອງ y ຕາມ x ຈະເປັນ dy ຕາມດ້ວຍ dx ແບບນີ້ເນາະ. ອັນນີ້ວ່າໜຶ່ງຕົວປ່ຽນ ຈະຂຽນເປັນຕົວ d ຊື່ເນາະ. ຖ້າຕຳລາຫຼາຍຕົວປ່ຽນ ຈະມີເປັນ d ງໍແນວນີ້ໃຫ້ຈື່ເນາະ. ການຂຽນຢ່າລືມໄດ໋. ເຂົ້າໃຈອາຈານວ່າບໍ່? ເຂົ້າໃຈຈ້ະ. ໂດຍ ມານີ້ເນາະ ການສັນຍະລັກຂອງເຮົາ ບາງທີເຂົາຂຽນເປັນ dy ເນາະ ຕາມດ້ວຍ dx ອັນນີ້ກໍແມ່ນລັກສະນະໜຶ່ງ ຂຽນແບບນີ້. ລັກສະນະທີສອງ ຫຼືວ່າເຂົາອາດຈະຂຽນເປັນ ບາງທີເຂົາອາດຈະຂຽນຕົວ d ຢູ່ເທິງເນາະ ເນາະ ເບິ່ງ ຫຼືວ່າອາດຈະຂຽນເປັນ df ຕາມດ້ວຍ dx ແນວນີ້ກໍໄດ້ນະ. ອັນນີ້ກໍນີ້ອີກ ຫຼືວ່າເຂົາອາດຈະຂຽນເປັນ fx ແນວນີ້ກໍໄດ້ນະ. ບາງທີເຂົາຂຽນວ່າ d ຂອງ f x y ສ່ວນໃຫ້ dx ອັນນີ້ກໍແມ່ນຜົນຕຳລາຂອງ f ຕາມ x ຫຼືວ່າ df ຕາມດ້ວຍ dx ອັນນີ້ກໍແມ່ນຜົນຕຳລາຂອງ f ຕາມ x ຫຼືວ່າຂຽນເປັນ fx ອັນນີ້ກໍຜົນຕຳລາຂອງ f ຕາມ x. ຄັນວ່າເປັນຕຳລາຂອງ z ເນາະ ເຮົາຈະຂຽນເປັນ d ຂອງ ບາງທີເຂົາກໍຂຽນເປັນ dz ເນາະ dz ຕາມດ້ວຍໃຫ້ dx ເນາະ. ບາງທີເຂົາຂຽນ zx ໄດ້ຄືກັນເດີ ອາດຈະເປັນແນວນີ້ເນາະ. ອັນດຽວກັນເນາະ ຕົວນີ້ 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 ຕົວນີ້ອັນດຽວກັນເນາະ. ເພາະຕຳລາເຮົາ ບາງທີເຂົາຂຽນເປັນ z ເຂົາກໍອາດຈະຂຽນເປັນ dz ຕາມດ້ວຍ dx ວ່າ ແລະ ຄັນກໍລະນີທີ່ວ່າ ຄັນວ່າກໍລະນີເປັນ ເຂົາຂຽນມາເປັນ z ແນວນີ້ ເຂົາຈະຂຽນເປັນ dz ຕາມດ້ວຍ dx ຫຼືວ່າ zx ໃຫ້ເຂົ້າໃຈວ່າເປັນຕຳລາຂອງ z ໄລ່ຕາມ x. ຄັນກໍລະນີເຂົາຂຽນເປັນ f x y ມາ ເຂົາອາດຈະຂຽນເປັນ df ຂອງ x y ຕາມດ້ວຍ dx ຫຼືວ່າອາດຈະເປັນ df ເນາະ df ມັນ f ໝາຍເຖິງຕຳລາຕົວນັ້ນ df ຕາມດ້ວຍ dx ຫຼືວ່າອາດຈະຂຽນເປັນ fx ເນາະ. ອັນດຽວກັນ ໃຫ້ຮູ້ວ່າເປັນຕຳລາພວກນີ້ໄລ່ຕາມ x ເນາະ. ສັງເກດວ່າຄັນຫ້ອຍ x ຫ້ອຍ x ຫ້ອຍ x ເລີຍວ່າໄລ່ຕາມ x. ອັນນີ້ກໍລະນີໄລ່ຕາມ x ເນາະ ໃຫ້ຂຽນແບບນີ້ໃຫ້ຈື່ເນາະ. ບັດນີ້ຄັນໄລ່ຕາມ y ເດ ຖ້າໄລ່ຕາມ y ເຮົາອາດຈະຂຽນເປັນ df ເນາະ ຂອງ x y ນີ້ ຕາມດ້ວຍ dy. ອັນນີ້ແມ່ນໃຫ້ເຂົ້າໃຈວ່າໄລ່ຜົນຕຳລາຂອງ f ຕາມ y ຫຼືອາດຈະຂຽນເປັນ df ຕາມດ້ວຍ dy ເນາະ ຫຼືເຮົາອາດຈະຂຽນເປັນ fy ອັນດຽວກັນເດີ. ຄັນວ່າເປັນກໍລະນີຂອງ z ກໍແມ່ນ dz ຕາມດ້ວຍ dy ເນາະ ຫຼືອາດຈະຂຽນເປັນ zy. ອັນນີ້ແມ່ນກໍລະນີນີ້ລະແມ່ນກໍລະນີໄລ່ຕາມ y. ໃຫ້ເຮົາຮູ້ຮູບຮ່າງມັນກ່ອນເນາະ ກ່ອນຊິໄປໄລ່ຜົນຕຳລາ. ເພາະວ່າເວລາທີ່ເຂົາເຈົ້າໃຫ້ມາຫັ້ນນະ ເຂົາເຈົ້າຈະບໍ່ອັນນັ້ນ ບາງທີເຂົາກໍຂຽນເປັນ z ຂອງເນາະ z ຂອງເທົ່າໃດ x y ກໍມີ zx ຢູ່ນີ້ເນາະ zy ຂອງ x y ເນາະ. ຕົວນີ້ກໍອາດຈະມີ zx ຂອງ x y ເນາະ ແລ້ວແຕ່ເຂົາຂຽນ. ບາງທີເຂົາກໍຂຽນແຕ່ຕົວນີ້ ບາງທີເຂົາຂຽນເນາະ ບາງທີເຂົາຂຽນແຕ່ຕົວນີ້ແລ້ວກໍແລ້ວເນາະ ບາງທີກໍຂຽນແບບນີ້ ອັນດຽວກັນ ສອງຕົວນີ້ເນາະ ເດ້ ຕົວນີ້ກັບຕົວນີ້ອັນດຽວກັນ. ບາດນີ້ມາເບິ່ງເນາະ ການຄິດໄລ່ຜົນຕຳລາ ບາດນີ້ເນາະ ບາດນີ້ເວລາທີ່ເຮົາຈະຄິດໄລ່ ຄັນກໍລະນີເຮົາໄລ່ຕາມ x ເນາະ ໝາຍຄວາມວ່າຜົນຕຳລາ ສົມມຸດວ່າຕຳລາເຮົາມີສອງຕົວປ່ຽນເດ້ ຕົວຢ່າງຄືວ່າ ຕຳລາມີສອງຕົວປ່ຽນຊະເນາະ ຕຳລາມີສອງຕົວປ່ຽນຄືມີ x ກັບ y ຢູ່ນຳກັນ. ເວລາເຮົາໄລ່ຕາມ x ແມ່ນເຮົາຈະໃຫ້ y ນີ້ຄົງຄ່າເນາະ ແລ້ວຄັນເຮົາໄລ່ຕາມ y x ຈະຄົງຄ່າ ໃຫ້ຈື່ໄດ້. ເດ ຕົວຢ່າງຄືແນວນີ້ເນາະ ຕົວຢ່າງຄືແນວນີ້ ຕຳລາເຮົາມີນີ້ f ຂອງ x y ເນາະ ເຮົາຫາ x ກຳລັງ 2 y ບວກໃຫ້ 4 x y 2 ບວກໃຫ້ 3 x ລົບ 2 y ບວກ 1. ຄັນ ເປັນສູນເນາະ. ຕົວ y ຄືກັນ ຄັນສົມມຸດວ່າເຮົາມີແຕ່ຕຳລາ y ສົມມຸດວ່າ 2y ນີ້ໄປໄລ່ຕາມ x ນີ້ເປັນສູນໂລດນີ້ເນາະ. ຖ້າ 3x ນີ້ໄປໄລ່ຕາມ y ອອກສູນໂລດນີ້. ເຂົ້າໃຈອາຈານວ່າບໍ່? ຄັນເຮົາໄລ່ຕາມ x ເນາະ ໄລ່ຕາມ x ຕົວ y ຈະຄົງຄ່າ. ຄັນຕົວ y ຄົງຄ່າ ເວລາໄລ່ຕາມ x ຕົວ y ຈະໄລ່ອອກມາເປັນສູນເນາະ. ຄັນໄລ່ຕາມ y ຕົວ x ຕົວນີ້ຈະເປັນສູນ. ຖ້າໄລ່ຕາມຕົວນີ້ມັນຈະອອກຢູ່ 4y ເປັນຕົວຄົງຄ່າ ອອກມາເປັນສ່ວນຄູນ ໄດ້ແຕ່ສະເພາະ x ຕົວດຽວເນາະ. ຈັກໜ້ອຍອາຈານພາໄລ່ ເດ້ ຕົວຢ່າງຕົວນີ້ເນາະ ນີ້ ຕົວຢ່າງນຳເພິ່ນນີ້ຊະເນາະ. ຕົວຢ່າງນີ້ ສົມມຸດວ່າຊອກຫາຜົນຕຳລາ ເພິ່ນມີຕຳລາມາ ໃຫ້ຕຳລາຕົວຢ່າງເດີເນາະ. ຕົວຢ່າງ ສົມມຸດວ່າອາຈານໃຫ້ຕຳລາ f ຂອງ x y ເທົ່າກັບ ຂຽນລຸ່ມຊະ ໃຫ້ຕຳລາ f ຂອງ x y f ຂອງ x y ເທົ່າກັບ 2x ກຳລັງ 3 y ກຳລັງ 2 ບວກໃຫ້ 2y ບວກໃຫ້ 4x ເນາະ. ສະນັ້ນເວລານີ້ ສົມມຸດວ່າ ຈົ່ງຊອກຫາ ຂໍ້ໜຶ່ງ f x ຂອງເທົ່າໃດນີ້ f x y ເອົາ ເທົ່າກັບເທົ່າໃດ? ສົມມຸດວ່າ ໃຫ້ຊອກຫາ f ຂອງ x y ກ່ອນ ສະແດງວ່າຊອກຫາຜົນຕຳລາຂອງຫຍັງ? ຂອງ f ຕາມຫຍັງ? ຕາມ x ເນາະ. ຄັນໄລ່ຕາມ x ເຮົາຈະເປັນ ຕົວນີ້ຈະເປັນ d ຂອງ ການຄິດໄລ່ຕົວນີ້ຈະໝົດນີ້ເນາະ ເປັນ 2x ກຳລັງ 3y ກຳລັງ 2 ບວກໃຫ້ 2y ບວກໃຫ້ 4x ເນາະ ຕາມດ້ວຍ dx. ສະນັ້ນໃນນີ້ເນາະ ເຮົາສາມາດເອົາຜົນຕຳລາເຂົາໄດ້ທຸກໆໂຕເນາະ ສະແດງວ່າເປັນ d ຂອງ 2x ກຳລັງ 3y ກຳລັງ 2 ຕາມດ້ວຍ dx ເນາະ. ຫຼັກການໄລ່ເນາະ ຈະເປັນ d ຂອງ 2y ສ່ວນໃຫ້ dx ແລ້ວບວກໃຫ້ d ຂອງ 4x ຕາມດ້ວຍ dx ເນາະ. ອັນນີ້ແມ່ນຫຼັກການໄລ່ ແມ່ນເຮົາຈະເອົາຜົນຕຳລາເຂົາທຸກໆໂຕເນາະ ຫຼືວ່າຄັນວ່າອັນນັ້ນເຮົາກໍຮູ້ ເຮົາໄລ່ເລີຍກໍໄດ້. ຄັນກໍລະນີທີ່ເພິ່ນບໍ່ໃຫ້ໄລ່ຜົນຕຳລາແນວນີ້ແມ່ນ ອັນນີ້ອອກເທົ່າໃດຊີ້ເນາະ ເຮົາໄລ່ເລີຍໄດ້ ບໍ່ບັນຫາ. ແຕ່ວ່າໃນນີ້ມາເບິ່ງເນາະ ການສັງເກດເຮົາໄລ່ແມ່ນໄລ່ຕາມ x ຄັນໄລ່ຕາມ x ສະແດງວ່າຕົວ y ນີ້ຄົງຄ່າໝົດເນາະ ຈະມີຕົວໃດໆ ມີເລກ 2 ນີ້ຄົງຄ່າແມ່ນບໍ່? y ກຳລັງ 2 ຄົງຄ່າ ຈະເທົ່າກັບ 2y ກຳລັງ 2 ນີ້ອອກມາເນາະ ຄູນກັບຜົນຕຳລາຂອງ x ກຳລັງ 3 ຕາມດ້ວຍ dx ບວກກັບ ໝາຍຄວາມວ່າ 2 ເນາະ ຕົວຄົງຄ່າ y ກຳລັງ 2 ຕົວຄົງຄ່າແມ່ນບໍ່? ເພາະໄລ່ຕາມ x y ຄືຄົງຄ່າເນາະ. ຮັລໂຫຼ ແລ້ວເຮົາເອົາ 2 ກັບ y ກຳລັງ 2 ນີ້ອອກມາເປັນສ່ວນຄູນ ເອີ້ນວ່າຕົວຄົງຄ່າ ຜົນຕຳລາຂອງຕົວຄົງຄ່າອອກມາໄດ້ລະ ແລ້ວໄລ່ແຕ່ສະເພາະຕຳລາຂອງ x ກຳລັງ 3 ເນາະ ອອກນີ້ ແລ້ວບວກໃຫ້ຕົວນີ້ເດ້ 2y ຕົວນີ້ເປັນຕົວຄົງຄ່າໝົດ ເຮົາສາມາດອອກມານອກໄດ້ ທີ່ຈິງຫັ້ນໄລ່ເລີຍກໍອອກສູນເນາະ ແຕ່ວ່າຈົ່ງໄວ້ໜຶ່ງ ແລ້ວເຮົາຄ່ອຍມາແຍກຕົວນີ້ເອົາເນາະ ແລ້ວບວກໃຫ້ຕົວນີ້ເດ້ 4x 4 ອອກມາ ສະແດງວ່າເປັນຕຳລາຂອງ x ສ່ວນໃຫ້ dx ແມ່ນບໍ່? ຊັ້ນມາເບິ່ງເນາະ ໃນການຄິດໄລ່ຜົນຕຳລາ ເທົ່າກັບ ອັນນີ້ 2y ກຳລັງ 2 ຂຽນໄວ້ຄືເກົ່າ ຜົນຕຳລາຂອງ x ກຳລັງ 3 ອອກເທົ່າໃດ? ໄລ່ຕາມ x ຜົນຕຳລາຂອງ x ກຳລັງ 3 ອອກຢູ່ ຮັລໂຫຼ 2 2 x ກຳລັງ 3 ໄປໄລ່ຜົນຕຳລາອອກເທົ່າໃດ? ອອກຢູ່ 3x ກຳລັງ 2 x ກຳລັງ 2 3x ກຳລັງ 2 ເນາະ ເດ້ ແລ້ວມາບວກໃຫ້ຕົວນີ້ເດ້ ຜົນຕຳລາຂອງຕົວຄົງຄ່າອອກເທົ່າໃດ? 1 ນີ້ໄລ່ຜົນຕຳລາອອກຢູ່ 0 ເນາະ ຕົວນີ້ຈະເປັນ 0 ແມ່ນບໍ່? ແລ້ວກໍແລ້ວເນາະ ແລ້ວຕົວນີ້ເດ້ ຜົນຕຳລາຂອງ x ອອກຢູ່ເທົ່າໃດ? ອອກ 1 ຄູນໃຫ້ອອກ 1 ເນາະ ສະແດງວ່າຕົວນີ້ເປັນ 4 ອອກ 4 ເນາະ ຕົວນີ້ນະ ຜົນຕຳລາຂອງ x ອອກຢູ່ 1 ເນາະ ນີ້ 4 ຄູນ 1 ເອົາ ຂຽນໄວ້ນີ້ຊະ ທີ່ຈິງບໍ່ຂຽນກໍໄດ້ເດີ ແຕ່ອາຈານຂຽນໄວ້ໃຫ້ມັນຮູ້ວ່າຜົນຕຳລາຂອງຕົວນີ້ອອກຢູ່ 1 ໃຊ້ເວລາໃນຫົວຄູນເຂົາທຳມະດາເນາະ 2 3 ເປັນ 6 ແມ່ນບໍ່? x ກຳລັງ 2 y ກຳລັງ 2 ບວກໃຫ້ 4 ປະໂຫດວ່າອາຈານ ຮະ? ປະໂຫດວ່າ ບໍ່ແມ່ນພູດໄດ໋ນີ້ນະເນາະ ອັນນີ້ເອີ້ນວ່າໄລ່ຜົນຕຳລາຂອງ x ເນາະ dx ກຳລັງ 3 ສ່ວນ dx ໝາຍຄວາມວ່າໄລ່ຜົນຕຳລາຂອງ x ກຳລັງ 3 ຕາມ x ກັນນີ້ ເຮົາສັງເກດໃຫ້ໂລດ ໂຕນີ້ມີ x ບໍ່ເນາະ? ຄັນຊິໄລ່ ໄລ່ງ່າຍໆ ເອົາ ຄັນມາໄລ່ງ່າຍໆ ສັງເກດ ອັນນີ້ມີ x ບໍ່? ມີ ມີ ຄັນມີໄລ່ແຕ່ສະເພາະໂຕ x ເນາະ ໄລ່ສະເພາະໂຕ x ເປັນເທົ່າໃດນີ້? ສາມສອງເປັນຫົກ x ກຳລັງສາມລົບໜຶ່ງເຫຼືອສອງ y ກຳລັງສອງ ອອກເທົ່ານີ້ເນາະ. ໂຕນີ້ມີ x ບໍ່? ບໍ່ມີ ບໍ່ມີ ອອກສູນເນາະ. ໂຕນີ້ເດ ມີ x ບໍ່? ມີ. ຜົນຕຳລາຂອງ x ອອກເທົ່າໃດ? ໜຶ່ງ ໜຶ່ງຄູນສີ່ ໜຶ່ງຄູນສີ່ອອກສີ່ເດເນາະ. ທຳມະດາເຮົາໄລ່ແນວນັ້ນເລີຍໄດ້ເນາະ ໄລ່ແບບອາຈານພາໄລ່ນີ້ແຫຼະ. ແຕ່ວ່າອັນນີ້ແມ່ນທີ່ມາຂອງມັນ ມັນຕ້ອງໄລ່ແບບນີ້ເນາະ ໄລ່ຜົນຕຳລາ. ໝາຍຄວາມວ່າເຮົາຕ້ອງເອົາຕຳລາເຂົາທຸກໆໂຕ ມັນເປັນຕຳລາພາກສ່ວນ ເຮົາຕ້ອງເອົາໄປເທື່ອລະສ່ວນ ລະສ່ວນ ລະສ່ວນ ລະໄລ່ອອກມາແນວນີ້ເນາະ. ໂດຍ ແຕ່ວ່າທີ່ຈິງເຮົາໄລ່ເລີຍໄດ້ນີ້ ຖ້າສັງເກດ ຄັນວ່າໄລ່ຕາມ x ນີ້ y ຄົງຄ່າ ສັງເກດໂລດ ອັນນີ້ມີ x ບໍ່? ຄັນມີກໍໄລ່ ຄັນບໍ່ມີກໍເປັນສູນເລີຍ. ຕົວຢ່າງຄືຂອງ y ເນາະ ນີ້ອອກສູນ ຖ້າໄລ່ຕາມ y ຕົວນີ້ເປັນສູນຊີ້ນະ. ຂໍ້ທີສອງ ບາດນີ້ ຂໍ້ທີສອງເພິ່ນໄລ່ຫຍັງນີ້? fy ນີ້ fy ສະແດງວ່າເຮົາມີ ຊອກຫາ f ຂອງຫຍັງ? fy ຂອງ x ກັບ y. ເອົາ fy ຂອງ x ກັບ y ລອງໄລ່ເບິ່ງ ໄລ່ເປັນບໍ່? ຕົວນີ້ກໍຈະເຫຼືອຢູ່ ສີ່ x ກຳລັງສາມບວກສູນ ແມ່ນບໍ່ອາຈານ? ເອີ ໄລ່ເລີຍກໍອອກໂລດແຫຼະ ບວກສອງ ບວກສູນເນາະ y ບວກສອງ ບໍ່ມີ y ເດ້ ມີ y y ມີເດ້ ອອກສອງ. ໄລ່ເລີຍອອກເນາະ ໄລ່ເລີຍອອກເທົ່າໃດນີ້? y ມີບໍ່? ຕົວນີ້ມີ y ບໍ່? ມີ y ກຳລັງຫຍັງ? y ກຳລັງສອງ ສອງສອງເປັນ ສີ່ ສີ່ x ກຳລັງສາມຄົງຄ່າ ຂຽນຄືເກົ່າເນາະ ເປັນສີ່ x ກຳລັງສາມ y ກຳລັງສອງ ໜຶ່ງ ສະແດງເປັນສອງ x ກຳລັງສາມ y. ຕົວນີ້ມີ y ບໍ່? ມີ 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 ອອກເທົ່າໃດ? y ຂີດອອກຢູ່ ໜຶ່ງ ອອກໜຶ່ງ ໜຶ່ງຄູນສອງອອກສອງ. ຕົວນີ້ມີ y ບໍ່? ມີ ບໍ່ມີ ອອກສູນ ເປັນສູນເດ້ ກໍມັນອອກຢູ່ເທົ່າໃດນີ້? ອອກຢູ່ສີ່ x ກຳລັງສາມ y ບວກໃຫ້ສອງເນາະ. ຖ້າແມ່ນອັນນີ້ແມ່ນເຮົາໄລ່ ໂດຍທົ່ວໄປເຮົາໄລ່ໄດ້ເນາະ ແຕ່ວ່າຕາມຫຼັກການໄລ່ຜົນຕຳລາຊື່ໆ ເຮົາກໍເລີຍວ່າ ອາຈານເອົາທີ່ມາໃຫ້ພວກນ້ອງແບບນີ້ເນາະ. ຫຼັກການໄລ່ແມ່ນເອົາເຂົ້າເທື່ອລະໂຕ ລະໂຕແບບນີ້ເນາະ ທີ່ມາຂອງມັນ ແມ່ນບໍ່? ເຂົ້າໃຈ ເຂົ້າໃຈໄລ່ຢູ່ບໍ່? ເຂົ້າໃຈ ແຕ່ເມື່ອກີ້ຫຼານເອົາຜົນຕຳລາໄປແທນໃສ່ຄຳຕອບຂໍ້ອັນນີ້ fy x ແບບນີ້ເນາະ ສົມມຸດວ່າ fy ອອກເທົ່າໃດນີ້? ອອກຢູ່ ສີ່ x ກຳລັງສາມ y ສີ່ x ກຳລັງສາມ y ບວກໃຫ້ເທົ່າໃດ? ສອງ ສອງເນາະ. ບາດນີ້ fx ຂອງຂໍ້ທີສາມເນາະ ນີ້ສອງ ຂໍ້ທີສາມ ຖ້າໄລ່ເປັນແລ້ວເຮົາບໍ່ໄລ່ແບບນີ້ກໍໄດ້ເນາະ ແຕ່ວ່າໃຫ້ຮູ້ວ່າທີ່ມາມັນມາແຕ່ໃສ ມັນອອກເທົ່ານີ້ເນາະ ແລ້ວແມ່ນເຮົາຮູ້ວ່າຄັນເຮົາໄລ່ຕາມ x ນີ້ໃຫ້ y ເປັນໂຕຄົງຄ່າ ເພາະສະນັ້ນໂຕຄົງຄ່າເຮົາຈະແຍກອອກມາໄລ່ເນາະ ມັນຈະອອກມາເປັນແບບນີ້. ແຕ່ຄັນເຮົາໄລ່ເປັນແລ້ວເຮົາໄລ່ເລີຍເນາະ ໄລ່ເລີຍອອກມາເປັນແບບນີ້ເລີຍ ແລ້ວ ບາດນີ້ມາເບິ່ງເນາະ fx ຂອງໜຶ່ງກັບສອງ ສະແດງວ່າໂຕນີ້ໝາຍຄວາມວ່າແນວໃດ? fx ຂອງໜຶ່ງກັບສອງ ຄັນ fx ຂອງໜຶ່ງກັບສອງ ແລ້ວສະແດງວ່າເອົາຜົນຕຳລາຂັ້ນໜຶ່ງຂອງ x ນີ້ເນາະ ມາໄລ່ຢູ່ເມັດໜຶ່ງກັບສອງ ເປັນ x ສູນກັບ y ສູນ. ສະນັ້ນຜົນຕຳລາຂັ້ນໜຶ່ງຂອງ x ເຮົາໄລ່ມາອອກເທົ່າໃດນີ້? ອອກຢູ່ຫົກ ແມ່ນບໍ່? ຮັລໂຫຼ ເອົາຈ້າ ເຮົາມີ fx ເທົ່າກັບເທົ່າໃດນີ້? fx y ເທົ່າກັບເທົ່າໃດ? ຫົກ x ກຳລັງສອງ y ກຳລັງສອງ ບວກໃຫ້ສີ່ ແມ່ນບໍ່? ໂດຍ ຊັ້ນເຮົາ fx ຂອງໜຶ່ງກັບສອງນີ້ເທົ່າກັບຫົກຄູນໃຫ້ໜຶ່ງກຳລັງສອງ y ກຳລັງ ສອງ ບວກໃຫ້ສີ່ເນາະ. ໜຶ່ງກຳລັງສອງອອກຢູ່ສອງ ສອງກຳລັງສອງອອກສີ່ ສີ່ຫົກເປັນ 24 ບວກໃຫ້ສີ່ເທົ່າໃດ? ອອກຢູ່ 28 ເນາະ. ແຕ່ລະຄົນພໍໄລ່ເປັນຢູ່ບໍ່? ເຮົາຮຽນຕໍ່ໜ້ອຍໜຶ່ງເນາະ ຮຽນຕໍ່ແລ້ວ ເພາະວ່າອາຈານ ສົມມຸດວ່າ ບັດນີ້ f ຂອງຫຍັງ? f ຂອງ y ເນາະ fy ເທົ່າກັບໜຶ່ງ ສອງ fy ເມື່ອກີ້ fy ຂອງໜຶ່ງ ສອງ ເທົ່າກັບເທົ່າໃດເນາະ? ອັນນີ້ເປັນຂໍ້ໃໝ່ເດີ ເປັນຂໍ້ທີສີ່ເນາະ. ຈາກເຮົາມີ fy ເທົ່າກັບເທົ່າໃດ? ເມື່ອກີ້ນີ້ fy ເທົ່າກັບ fy ຂອງ x ກັບ y ຊະເນາະ. ເມື່ອກີ້ເຮົາໄລ່ອອກເທົ່າໃດ? ກໍສີ່ x ກຳລັງສາມ y ກຳລັງ y ລະເນາະ ບວກໃຫ້ສອງ ແມ່ນບໍ່? ຊັ້ນ f ຂອງໜຶ່ງກັບສອງເທົ່າກັບ ສີ່ແມ່ນບໍ່? ຄູນໃຫ້ ຄູນເທົ່າໃດ? ຄູນໃຫ້ໜຶ່ງ ກຳລັງສາມ y ແມ່ນສອງ ສອງ ບວກ ແລ້ວມາບວກໃຫ້ສອງເນາະ ໜຶ່ງກຳລັງສາມອອກຢູ່ ສາມ ອອກຢູ່ໜຶ່ງເນາະ ໜຶ່ງມາຄູນສີ່ອອກ ສີ່ ສີ່ ສີ່ຄູນສອງອອກ ແປດ ແປດ ແປດບວກສອງອອກຢູ່ 10 ເວລາເສັງມັກມີເນາະ ເວລາເສັງເພິ່ນມັກໃຫ້ພວກນ້ອງຊອກຫາ f x ຂອງໜຶ່ງກັບສອງແບບນີ້ເນາະ ເພາະວ່າຫຍັງ? ກ່ອນເຮົາຊິມາຮອດ f ຂອງໜຶ່ງກັບສອງໄດ້ ເຮົາຕ້ອງໄປຊອກຫາ f x ກ່ອນ ໄດ້ f x ແລ້ວຄ່ອຍມາແທນຄ່າໃສ່ ເພາະສະນັ້ນມັນຈະຍາວໜ້ອຍໜຶ່ງເນາະ ມັນມັກອອກມາແຕ່ພີ້ແຫຼະ ອັນຊອກ f x f y ລານີ້ເຂົາເຈົ້າບໍ່ຄ່ອຍໃຫ້ຊອກ ມັກຊອກແບບນີ້ເລີຍເນາະ. ຂໍ້ນີ້ ຫຼັກການແກ້ສ່ວນຫຼາຍແມ່ນເຂົາເຈົ້າມັກໃຫ້ແກ້ແບບນີ້ເດີ ໄລ່ແບບອາຈານໄລ່ ເຂົາເຈົ້າບໍ່ມັກໃຫ້ໄລ່ແບບລັດເນາະ ລັດແບບຄືອາຈານພາໄລ່ກິນນະ ແບບຄືໂຕນີ້ນະ ວິທີໄລ່ແທ້ໆເນາະ ແມ່ນເຂົາເຈົ້າຈະໃຫ້ໄລ່ແບບຄືອາຈານພາໄລ່ໂຕທຳອິດນີ້ນະ ແບບນີ້ເນາະ ເວລາເຮົາໄລ່ຫັ້ນນະ ລັດແນວນີ້ເຂົາເຈົ້າບໍ່ຄ່ອຍພາໄລ່ເນາະ. ຄັນວ່າເຮົາໄລ່ແບບນີ້ແມ່ນກໍລະນີເຂົາຖາມ f x ຂອງໜຶ່ງກັບສອງຊີ້ເນາະ ເຮົາຈະຄ່ອຍໄລ່ແບບນີ້ອອກມາ f x ອອກນີ້ f ຂອງໜຶ່ງສອງນີ້ ຈະຄ່ອຍໄລ່ແບບນີ້ເນາະ. ຄັນກໍລະນີເຂົາເຈົ້າໃຫ້ໄລ່ທີ່ f ມັນຈະມີຫຼາຍກໍລະນີເດ້ເນາະ ອັນນີ້ແມ່ນຂຽນໂຕຊື່ໆ f x ຂອງໜຶ່ງກັບສອງ ຖ້າເຂົາເຈົ້າຖາມຫາເປັນ d ແນວນີ້ເນາະ d f ຕາມດ້ວຍ dy ແນວນີ້ ເທົ່າກັບເທົ່າໃດ? ນີ້ພວກນ້ອງຕ້ອງໄດ້ໄລ່ແບບ d ຄືອາຈານໄລ່ນີ້ເດີ d ຂອງເທົ່າໃດ? d ຂອງສອງ ເທົ່າໃດລະ? x ກຳລັງສາມ y ກຳລັງສອງ ບວກໃຫ້ສອງ y ບວກໃຫ້ສີ່ ພວກນ້ອງຕ້ອງໄດ້ໄລ່ຕາມນີ້ເນາະ ສີ່ x ແລ້ວມາຕາມດ້ວຍ dy ເນາະ ແລ້ວຄ່ອຍມາແຍກຄືອາຈານໄລ່ເນາະ d ຂອງເທົ່າໃດ? d ຂອງສອງ x ກຳລັງສາມ y ກຳລັງສອງ ຕາມດ້ວຍ dy ບວກໃຫ້ d ຂອງສອງ y ຕາມດ້ວຍ dy ບວກໃຫ້ d ຂອງສີ່ x ຕາມດ້ວຍ dy ເນາະ. ຈະຄ່ອຍມາໄລ່ໂຕນີ້ ພວກນ້ອງຈະແຍກກໍແຍກເລີຍ ບໍ່ແຍກກໍບໍ່ແຍກເນາະ. ໂຕນີ້ຫັ້ນ ສົມມຸດວ່າໄລ່ເລີຍກໍໄດ້ນີ້ ຕາມດ້ວຍ dy ອອກເທົ່າໃດ? ນີ້ອອກຢູ່ສອງ ສີ່ ສອງ ສອງເປັນສີ່ ແມ່ນບໍ່? x ກຳລັງສາມ y ກຳລັງສອງ ສອງ y ລະຕິບໍ່? y ກຳລັງລົບໜຶ່ງຫັ້ນເດ້ເນາະ. ໂດຍ ແລະໂຕນີ້ ບາດນີ້ບວກໃຫ້ໂຕນີ້ເດ້ ອອກເທົ່າໃດ? ນີ້ອອກຢູ່ສອງ ແມ່ນບໍ່? ໂຕນີ້ເດ້ ໂຕນີ້ອອກຢູ່ສູນເນາະ ຈະອອກເທົ່ານີ້. ເພາະວ່າອັນນີ້ ອັນຄັນເປັນແນວນີ້ແທ້ ແລ້ວມັນເປັນພວກຕຳລາພາກສ່ວນນະ ເຂົາຂຽນ d f ຕາມດ້ວຍ dy ຄັນເຂົາຂຽນ f ຊື່ແນວນີ້ນີ້ ເຮົາອາດສາມາດໄລ່ແນວນີ້ໄດ້. ບາດນີ້ເບິ່ງຂໍ້ຕໍ່ໄປ ເອົາລະ ຂໍ້ນີ້ບາດນີ້ ດຽວຈະຂຽນໃຫ້ເດີ. ຕົວຢ່າງສອງ ຕົວຢ່າງສອງ ເຂົາຈະໃຫ້ຕຳລາມາ z ເທົ່າກັບ x ກຳລັງສີ່ ຊິນຂອງ x y ກຳລັງສາມ ຊອກຫາ d z ຕາມດ້ວຍ d x ແລ້ວກະ d z ຕາມດ້ວຍ dy ສອງອັນເນາະ d z ຕາມດ້ວຍ d x ແລ້ວກະ d z ຕາມດ້ວຍ dy. ເອົາໄລ່ເບິ່ງເປັນບໍ່? ໄລ່ເບິ່ງກ່ອນເນາະ ເອົາລອງໄລ່. ອັນນີ້ເປັນຜົນຕຳລາຂອງຫຍັງ? z ອາຈານ ນີ້ເດ້ ຢູ່ນີ້ເດ້ ຕົວຢ່າງສອງນີ້ເດ້ ສີແດງນີ້ເດ້ ເຫັນບໍ່? ບໍ່ ຍັງບໍ່ເຫັນ ມາເຫັນແລ້ວ. z ເທົ່າ x ກຳລັງສີ່ ຊິນຂອງ x y ກຳລັງສາມ ແລະຊອກຫາ d z ຕາມດ້ວຍ d x ແລະ d z ຕາມດ້ວຍ dy ໄລ່ໄດ້ບໍ່? ໃຫ້ເຂົ້າໃຈເນາະ. ຄັນກໍລະນີເປັນນີ້ ພວກນ້ອງຕ້ອງຄິດເຫັນເນາະວ່າເປັນຕຳລາຂອງຜົນຄູນ u ຄູນ v ເນາະ. ເພາະວ່າ u ຂອງເຮົາມີຄ່າເທົ່າກັບເທົ່າໃດນີ້? x ກຳລັງສີ່ ບໍ່ອາຈານ? ຮັລໂຫຼ ໃຫ້ເຂົ້າໃຈວ່າ u ມີຄ່າເທົ່າກັບ x ກຳລັງສີ່ x ກຳລັງສີ່ v ເດ້ ມີຄ່າເທົ່າກັບເທົ່າໃດ? ຊິນຂອງ ຊິນຂອງ x x y ກຳລັງສາມເນາະ. ແລະສູດຜົນຕຳລາຂອງ u ຄູນ v ເທົ່າກັບເທົ່າໃດ? u ຄູນ v ຂີດບວກ v ຂີດສ່ວນ u v ຂີດຄູນ u u ຂີດ v ບວກ v ຂີດ u ແມ່ນບໍ່? ແມ່ນ. ອັນນີ້ແມ່ນສູດນີ້ເນາະ ສູດ ມັນເປັນແນວນີ້ເນາະ ສູດມັນແມ່ນໂຕນີ້ u ຂີດ v ບວກ v ຂີດ u ແລ້ວໃນນີ້ເຮົາມີ u ເທົ່າກັບ x ກຳລັງສີ່ v ເທົ່າກັບ sin ກຳລັງສາມ. ສົມມຸດວ່າເຮົາຊິໄລ່ເນາະ ອາຈານພາໄລ່ຂໍ້ໜຶ່ງຊະ ສອງເນາະ ເຮົາໄດ້ d ຂອງ z z ເຮົາມີຄ່າເທົ່າກັບໃດ? z ແມ່ນ x ກຳລັງສີ່ sin ຂອງ x y ກຳລັງສາມເນາະ ແລ້ວມາສ່ວນໃຫ້ ອັນນີ້ແມ່ນ d ຂອງໂຕນີ້ເດີ ຂອງນີ້ເດີ d ສ່ວນໃຫ້ d x ສົມມຸດວ່າອັນນີ້ເຮົາໄລ່ຕາມ x ເນາະ ແມ່ນບໍ່? ໃຊ້ເວລາໄລ່ຕາມ x ຜົນຕຳລາຕາມ x ເຮົາຕ້ອງໄລ່ u ຂີດ u ຂີດ u ແມ່ນໂຕໃດ? u ແມ່ນ x ກຳລັງສີ່ u ຂີດ v ສະແດງວ່າເປັນ d ຂອງ x ກຳລັງສີ່ ສ່ວນໃຫ້ d x u ຂີດ v v ມີຄ່າເທົ່າກັບ sin ຂອງ x y ກຳລັງສາມເນາະ. ອັນນີ້ແມ່ນ u ຂີດ v ອັນນີ້ u ຂີດ v ບວກໃຫ້ v ຂີດ v ຂີດແມ່ນ d ຂອງເທົ່າໃດ? sin ຂອງ x y ກຳລັງສາມເນາະ. ອັນນີ້ v ຂີດ u u ແມ່ນເທົ່າໃດ? x ກຳລັງ x ກຳລັງສີ່ ອັນນີ້ d x x ກຳລັງສີ່ໄວ້ກໍໄດ້ເນາະ ມັນຈະຄ່ອຍບົງກັນ. ອັນນີ້ແມ່ນ x ກຳລັງສີ່ເປັນບົດຄູນເນາະ. ໃຫ້ຮູ້ວ່າໂຕໃດຂີດໂຕໃດ. ຄຳວ່າຂີດເນາະ ເດີ ຄື u ຂີດເນາະ u ຂີດ v ຄັນ u ຂີດສະແດງວ່າໄລ່ຕຳລາແຕ່ສະເພາະໂຕນີ້ເນາະ ໂຕ u ນີ້ແມ່ນບໍ່? ລະ v ເປັນຜົນຄູນເດ້ u ຂີດ v ເນາະ ອັນນີ້ຈະເປັນ v u ແມ່ນຜົນຕຳລາຂອງໂຕນີ້ ລະມັນຄູນໃຫ້ນີ້ ລະບວກໃຫ້ v ຂີດ v ຂີດແມ່ນໄລ່ສະເພາະແຕ່ຕຳລາຂອງໂຕນີ້ ລະມາຄູນໃຫ້ u u ແມ່ນ x ກຳລັງສີ່. ເຂົ້າໃຈຢູ່ບໍ່? ໂຕນີ້ມາຮອດນີ້ ຮັລໂຫຼ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ອາຈານ. ໂດຍ ບາດນີ້ເຮົາມາໄລ່ເນາະ ມາໄລ່ຜົນຕຳລາ ຜົນຕຳລາຂອງ x ກຳລັງສີ່ອອກເທົ່າໃດ? ອັນນີ້ມີ x ບໍ່? ເຮົາຕ້ອງເບິ່ງເລີຍເນາະ ອັນນີ້ມີ x ບໍ່? ມີ ມີ. ອັນນີ້ຜົນຕຳລາຂອງ x ກຳລັງສີ່ອອກເທົ່າໃດ? ອອກ ສາມ ສີ່ x ກຳລັງສາມ x ກຳລັງສາມເນາະ ແລ້ວມາຄູນໃຫ້ sin ຂອງ x y ກຳລັງສາມເນາະ ອັນນີ້ ແລ້ວບວກໃຫ້ ບາດນີ້ເດ້ ຜົນຕຳລາຂອງ u u ຫຍັງນີ້? ຂອງ sin ຫຍັງ? sin sin x y ກຳລັງສາມ ສູດເນາະ ຜົນຕຳລາຂອງ sin ອອກໂກດວ່າ sin ຂອງ sin u ເນາະ ຢ່າລືມ sin ໂຕນີ້ແມ່ນ sin ຂຽນສີຊະ sin ໂຕນີ້ແມ່ນ sin u ຂີດເດີ sin u ຂີດ ບໍ່ແມ່ນ sin x ເດີ. ຖ້າ sin u ຂີດເປັນເທົ່າໃດ? ອອກ sin ອອກກົດຫຼືລົບກົດ? ລົບກົດ ລົບກົດ. ເອົາດີໆ sin ອອກກົດຫຼືກົດອອກລົບ sin? ຈັ່ງໃດ? sin ອອກລົບກົດຫຼື sin ອອກກົດ? ລົບຕິບໍ່ອາຈານ? sin ອອກຢູ່ກົດ ກົດອອກຢູ່ລົບ sin sin u ມັນຈະອອກເທົ່າໃດ? ອອກຢູ່ກົດ u ຄູນໃຫ້ u ຂີດເນາະ ຫຼືວ່າ u ຂີດຄູນໃຫ້ກົດ u ແມ່ນບໍ່? ກົດ u ເນາະ ອັນນີ້ແມ່ນເປັນສູດຂອງມັນ ຈົດໄວ້ເດີແຕ່ລະຄົນ. sin u ເທົ່າກັບ u ຂີດຄູນໃຫ້ກົດ u ຊັ້ນ u ຂີດ ຢ່າລືມວ່າ u ຂີດ u ເຮົາມີຄ່າເທົ່າໃດຫະ? ສະແດງວ່າມັນຈະເປັນ d ຂອງ d ຂອງເທົ່າໃດ? d ຂອງ x y ກຳລັງສາມ ມາສ່ວນໃຫ້ d x ອັນນີ້ມັນ u ຂີດເນາະ ຄູນໃຫ້ກົດຂອງ u ກົດຂອງ u ມັນກົດຂອງ x y ກຳລັງສາມ ແລ້ວມາຄູນ x ກຳລັງສີ່ ໂຕນີ້ພີ້ເນາະ. ພໍເຂົ້າໃຈຢູ່ບໍ່? ເຂົ້າໃຈ. ເນາະ ໂຕນີ້ລະແມ່ນມາຈາກ u ຂີດ ມາຈາກສູດນີ້ເນາະ u ຂີດ u ຂີດແມ່ນມາຈາກໂຕນີ້ u ເຮົາມີຄ່າເທົ່າກັບ x y ກຳລັງສາມເນາະ ສະແດງວ່າເປັນ u ຂີດ ມາຂີດຕາມ x ເພາະເຮົາໄລ່ແມ່ນໄລ່ຕາມ x ເດ້ເນາະ ຢ່າລືມ ແລ້ວມາຄູນໃຫ້ກົດ u ກົດແມ່ນກົດໂຕນີ້ຕາມສູດກົດຂອງ u ແລ້ວມາຄູນ x ກຳລັງສີ່ໂຕນີ້ ອອກເທົ່າໃດບາດນີ້? ອາ ໄລ່ ໂຕນີ້ຈະເປັນຢູ່ ສີ່ x ກຳລັງສາມ sin ຂອງ x y ກຳລັງສາມ ບວກໃຫ້ ໂຕນີ້ເດ້ ເຮົາໄລ່ ໄລ່ຕາມຫຍັງນີ້? d ໄລ່ຕາມ sin x ໄລ່ຕາມ x ອອກຢູ່ y ອອກ y ຫັ້ນລະ y ຫຍັງ? y ຫຍັງ? y ກຳລັງສາມ y ກຳລັງສາມເນາະ y ກຳລັງສາມ ຫຼືວ່າເອົາ x ກຳລັງສີ່ໄວ້ຂ້າງໜ້າກໍໄດ້ເນາະ ເບິ່ງ ອາຈານຊິຂຽນຄືກັນໄດ້ແປັບໜຶ່ງເດີ ອາຈານລຽງ x ກຳລັງສີ່ ມັນ x ກຳລັງສີ່ໂຕຂ້າງລ່າງເດີ x ກຳລັງສີ່ x ກຳລັງສີ່ແມ່ນໂຕນີ້ເດີ ເຫັນບໍ່? ແລ້ວໄລ່ໂຕນີ້ ໂຕນີ້ອອກຢູ່ y ກຳລັງສາມ ແລ້ວຄູນໃຫ້ກົດຂອງ x y ກຳລັງສາມ ພໍເຂົ້າໃຈຢູ່ບໍ່? ເຂົ້າ ຂົ້າໃຈຢູ່ອາຈານ. ອັນນີ້ອາຈານອະທິບາຍຄືນກໍໄດ້ເນາະ ໝາຍຄວາມວ່າເຮົາໄລ່ຜົນຕຳລາຂອງຕົວນີ້ເນາະ ອັນນີ້ແມ່ນ u ຂີດ v ເນາະ ບວກ v ຂີດ u ແມ່ນບໍ່? ສຳລັບຕົວນີ້ແມ່ນເຮົາໄລ່ຕາມ x ມັນຈະອອກຢູ່ 4x ກຳລັງ 3 ເນາະ ຜົນຕຳລາຂອງ x ກຳລັງ 4 ອອກ 4x ກຳລັງ 3 ແລະ sin x y ກຳລັງ 3 ນີ້ຂຽນຄືເກົ່າ ເປັນຜົນຄູນເນາະ ແລະບວກໃຫ້ ອັນນີ້ເປັນຕຳລາຂອງ sin ແຕ່ວ່າ sin ເປັນ sin u ຄັນ sin u ມັນຈະເປັນ u ຂີດຄູນໃຫ້ cos u ຄັນ u ຂີດແລ້ວເຮົາເອົາສະເພາະ u ນີ້ມາຂີດເນາະ u ເຮົາແມ່ນ x y ກຳລັງ 3 ເອົາແຕ່ສະເພາະ u ນີ້ມາຂີດຕາມ x ເນາະ ແລະຄູນໃຫ້ cos ຂອງ u cos ຂອງ u ເນາະ ແລະ x ກຳລັງ 4 ແມ່ນ x ກຳລັງ 4 ມາແຕ່ຕົວນີ້ x ກຳລັງ 4 ແມ່ນ x ກຳລັງ 4 ມາແຕ່ຕົວເທິງເນາະ. ບາດນີ້ເຮົາມາໄລ່ ຕົວນີ້ຂຽນຄືເກົ່າເນາະ 4x ກຳລັງ 3 sin ຂອງ x y 3 ຂຽນຄືເກົ່າ. ແລ້ວບາດນີ້ມາເບິ່ງຜົນຕຳລາຂອງຕົວນີ້ ແມ່ນເຮົາໄລ່ຕາມ x ຄັນໄລ່ຕາມ x x ຂີດຕົວນີ້ຈະອອກຢູ່ y ກຳລັງ 3 ແມ່ນບໍ່? ຮັລໂຫຼ ຈະມາເປັນ y ກຳລັງ 3 ຕົວນີ້ ແລ້ວ x ກຳລັງ 4 ຕົວນີ້ອາຈານເອົາມາຂຽນໄວ້ຂ້າງໜ້າເນາະ ເພາະວ່າອາຈານລຽງ x y ເດ້ x ກຳລັງ 4 ຂຽນຄືເກົ່າ y ກຳລັງ 3 ມັນຈະຈາກຕົວນີ້ມາ ຜົນຕຳລາຂອງຕົວນີ້ອອກຢູ່ y 3 cos ຂອງ x y ກຳລັງ 3. ຍັງຕົວໃດບໍ່ເຂົ້າໃຈ? ໄລ່ໄດ້ຢູ່ບໍ່? ໄດ້ອາຈານ. ເອົາ ພວກນ້ອງໄລ່ຕາມ y ເບິ່ງນະ ອອກເທົ່າໃດ? ໄລ່ຕາມ y ແລ້ວ ອາຈານຊິພັກຜ່ອນ. ໄລ່ຕາມ y ເດີ distance ຕາມ dy ລອງໄລ່ເບິ່ງ. ໄລ່ຄືກັນນີ້ແຫຼະເນາະ ແຕ່ວ່າອັນນີ້ແມ່ນເຮົາໄລ່ຕາມ x ບາດນີ້ພວກນ້ອງມາໄລ່ຕາມ y ເບິ່ງ ມັນຊິອອກເທົ່າໃດ? ທັງໝົດ ຕົວສຸດທ້າຍອອກເທົ່າໃດ? ຕົວສຸດທ້າຍອອກ x ກຳລັງ 5 2y ກຳລັງ 3 ກຳລັງ 2 2y ກຳລັງ 2 ຍັງບໍ່ cos ຂອງ cos ຂອງເທົ່າໃດ? ໜ້າຈະບໍ່ຖືກແຫຼະຈ້ະ. ບໍ່ຖືກເທື່ອເນາະ ແຕ່ວ່າກໍເກືອບຖືກແລ້ວແຫຼະ ໃກ້ໆແລ້ວ ແຕ່ວ່າຍັງບໍ່ຖືກເນາະ. ອາຈານ ຫຼາຍແລ້ວ. ແລ້ວລະຫວາ? ອອກເທົ່າໃດ? ເອົາມາໄລ່ນຳກັນເນາະ. x ກຳລັງ 5 3y ກຳລັງ 2 cos ຂອງ x y ກຳລັງ 3. ຖືກແລ້ວ. ເອົາ ລອງໄລ່ເບິ່ງນະ dz ຕາມດ້ວຍ dy ນະ dz ຕາມດ້ວຍ dy ເທົ່າກັບ d ຂອງຫຍັງ? d ຂອງ x ກຳລັງ 4 sin x y ກຳລັງ 3 sin x y ກຳລັງ 3 ກຳລັງ 3 ຢູ່ໃນເນາະ ຢູ່ໃນ ສ່ວນໃຫ້ dy ເທົ່າກັບ ເອົາຜົນຕຳລາເຂົ້າ sin x y ກຳລັງ 3 x ກຳລັງ 4 ແມ່ນເອົາໄວ້ ບໍ່ໄດ້ໃສ່ຜົນຕຳລາ. d ຂອງ sin x y ກຳລັງ 3 ຊິບໍ່? ສ່ວນໃຫ້ dy ຄູນໃຫ້ x ກຳລັງ 4 ບວກກັບ ຕົວຄ້ຳຂົ້ວນີ້ບໍ່ໄລ່ຫວາ? ຫຼືວ່ານ້ອງໄລ່ແນວນີ້ເລີຍ? ຕ້ອງໄລ່ໃຫ້ໝູ່ເບິ່ງນຳເນາະ ແຕ່ວ່າທີ່ຈິງນ້ອງໄລ່ຖືກແລ້ວ ແຕ່ວ່າຕ້ອງໄລ່ໃຫ້ໝູ່ນຳເນາະ. ໄລ່ຈັ່ງຊີ້ເລີຍແຫຼະອາຈານ ບໍ່ບວກຫຍັງຕໍ່ລະໃດ ແລ້ວເຮົາໄປໄລ່ຜົນຕຳລາຂອງ sin x y ກຳລັງ ແມ່ນແລ້ວເນາະ ແຕ່ວ່າກ່ອນຊິມາຮອດຕົວນີ້ ບາງທີຄົນບໍ່ເຂົ້າໃຈກໍມີເດ້. ອໍ ແມ່ນບໍ່? ແມ່ນ. ດຽວຂຽນຄືນມາກ່ອນເນາະ ແຕ່ອາຈານນີ້ເຂົ້າໃຈແລ້ວເນາະ ເພາະວ່າຜົນຕຳລາຂອງຕົວ x ຫັ້ນມັນເປັນຕົວຄ່າອອກສູນເນາະ ເທົ່າກັບ ເອົາ ເຮົາໄລ່ຕາມສູດມັນ d ຂອງຫຍັງ? d ຂອງ x ກຳລັງ 4 ເນາະ ຕາມດ້ວຍ dy ແມ່ນບໍ່? ຄູນໃຫ້ sin ຂອງເທົ່າໃດ? x y ກຳລັງ 3 ເນາະ ບວກໃຫ້ d ຂອງ sin x y ກຳລັງ 3 ຄູນໃຫ້ x ກຳລັງ 4 ສ່ວນໃຫ້ dy ແມ່ນບໍ່? ແມ່ນ. ບາດນີ້ມາເບິ່ງເນາະ d ຂອງຕົວນີ້ຈະອອກຢູ່ 0 ນະ ໄລ່ຕາມ y ຕົວນີ້ອອກ 0 ຄັນລະຕົວນີ້ອອກ 0 ແລ້ວສະແດງວ່າເຫຼືອແຕ່ຟາກນີ້ເນາະ ເຫຼືອແຕ່ຟາກນີ້ອອກເທົ່າໃດນີ້? ໄລ່ຕາມ y sin ຂອງ x y ກຳລັງ 3 ກໍຈະເປັນ sin ຂອງ ກໍຈະອອກເປັນ d ຂອງ x y ກຳລັງ 3 ກ່ອນນີ້ເນາະ ຕາມດ້ວຍ dy ແມ່ນບໍ່? ແມ່ນ. ຄູນໃຫ້ເທົ່າໃດ? ຄູນໃຫ້ກັບ cos x y ກຳລັງ 3 cos x y ກຳລັງ 3 ຄູນໃຫ້ x ກຳລັງ 4 ເນາະ ສະແດງວ່າເອົາໄລ່ຂອງຕົວນີ້ໄລ່ຕາມ y ອອກຢູ່ y ກຳລັງ 2 ອອກຢູ່ x ຄູນ 2 y ກຳລັງ y ກຳລັງສອງ ແມ່ນບໍ່? ແມ່ນ. cos ຂອງ x y ກຳລັງສາມຄູນ x ກຳລັງສີ່ເນາະ ຫຼືວ່າເຮົາອາດຈະຂຽນເປັນ x ກຳລັງສີ່ຄູນ x ອອກ x ກຳລັງຫຍັງ? ຫ້າ. x ກຳລັງຫ້າ y ກຳລັງສອງ cos ຂອງ x y ກຳລັງສາມເນາະ ເຮົາຈະຂຽນແນວນີ້. ຊື່ຫຍັງ? ຊື່ອຸໄທຫວາ? ອຸໄທ. ຍັງມີຜູ້ບໍ່ເຂົ້າໃຈຢູ່ບໍ່? ຮັລໂຫຼ. ນ້ອງກະຍັງບໍ່ເຂົ້າໃຈຕົວນັ້ນແຫຼະອາຈານ. ບໍ່ເຂົ້າໃຈຕົວໃດ? ຖາມອາຈານເບິ່ງ. ໂຕ d x y ກຳລັງສາມສ່ວນໃຫ້ d y ຄືກາຍມາເປັນ 3 x y ກຳລັງສອງ. ເດ້ ເພາະວ່າເຮົາເບິ່ງວ່າຕົວນີ້ແມ່ນເຮົາໄລ່ຜົນຕຳລາຕາມ y ເນາະ. ຖ້າໄລ່ຜົນຕຳລາຕາມ y ຕົວນີ້ແມ່ນ y ກຳລັງສາມ y ກຳລັງສາມມັນຈະອອກຢູ່ 3 y ກຳລັງສອງ ເພາະວ່າເວລາໄລ່ຜົນຕຳລາເດ້ 3 y ກຳລັງສອງ x ແມ່ນ x ຕົວນີ້ x ເປັນຕົວຄົງຄ່າເນາະ ເອົາເປັນສ່ວນຄູນ. ອໍ ໄດ້ ນະ ເດ້ ຄືຕົວເທິງເນາະ ຄືຕົວເທິງນີ້ແມ່ນເຮົາໄລ່ຕາມ ຕົວເທິງນີ້ແມ່ນເຮົາໄລ່ຕາມ x ເນາະ ເດ້ ຕົວຢ່າງຄືເປັນແນວນີ້ເນາະ ເປັນແນວນີ້ເຮົາໄລ່ຕາມ x ນີ້ມັນຈະອອກຢູ່ y ກຳລັງສາມ ແມ່ນບໍ່? ໄດ້ອອກ y ກຳລັງສາມ ເພາະ x ຜົນຕຳລາຂອງ x ຈະອອກຢູ່ໜຶ່ງເນາະ ຈະເຫຼືອແຕ່ y ກຳລັງສາມ ແລະ ຕົວລຸ່ມນີ້ແມ່ນເຮົາໄລ່ຕາມ y ເນາະ ຄັນໄລ່ຕາມ y ຕົວນີ້ເປັນ y ກຳລັງສາມ ຈະເຫຼືອຢູ່ 3 y ກຳລັງສອງນະ x ແມ່ນ x ຕົວນີ້ ອອກນີ້ ເຂົ້າໃຈໄດ້ຢູ່ບໍ່? ໄດ້ ເຂົ້າໃຈໄດ້. ອາຈານ ຕົວ 3 y ກຳລັງສອງນະ ເຮົາເອົາສາມມາໄວ້ທາງໜ້າກໍໄດ້ຫວາ? ໄດ້ ຕົວນີ້ຫວາ? ໄດ້ x 3 y ກຳລັງສອງນະ. ໂດຍ. ໄດ້ເນາະ ແຕ່ວ່າຫຼັກການຂຽນສ່ວນຫຼາຍແມ່ນເຂົາເຈົ້າມັກຂຽນຕົວຄົງຄ່າຂຶ້ນກ່ອນເນາະ ຕົວຢ່າງຄືເລກສາມ ແລ້ວກໍຕາມດ້ວຍ x ແລ້ວກໍ y ເນາະ ໝາຍຄວາມວ່າເຮົາຂຽນໃຫ້ມັນເບິ່ງງ່າຍເນາະ ຕົວຢ່າງວ່າແນວນີ້ເນາະ x ກຳລັງສີ່ຢູ່ພີ້ ເຮົາກໍຄູນກັບ x ຕົວນີ້ ກໍເປັນ x ກຳລັງຫ້າ 3 x ກຳລັງຫ້າ ໂດຍ y ກຳລັງສອງ ແລ້ວກໍ cos ຂອງຕົວນີ້ ໝາຍຄວາມວ່າເຮົາລຽນໃຫ້ມັນເບິ່ງງ່າຍເນາະ ນ້ອງຈະເອົາເລກສາມໄວ້ກາງເຄິ່ງພີ້ກໍໄດ້ເນາະ ສົມມຸດວ່າສາມ cos ເນາະ ສົມມຸດວ່າ x y ກຳລັງສອງຄູນໃຫ້ສາມ cos ຂອງຕົວນີ້ ຈັ່ງໃດກໍຢ່າ ຄູນໄປຄູນມາມັນກໍອອກຢູ່ໃນຫັ້ນເນາະ ຫຼືວ່າ ໂດຍ ສາມເອົາໄວ້ພີ້ກໍໄດ້ເນາະ 3 x ກຳລັງສີ່ພີ້ກໍໄດ້ ແຕ່ມັນເບິ່ງບໍ່ງາມເນາະ ເວລາເຮົາໄລ່ ໂດຍ. ເນາະ ຈົດເອົາຊະ ຂອບເຂດຂອງບົດທີໜຶ່ງເນາະ ຈົ່ງຄິດໄລ່ຂອບເຂດລຸ່ມນີ້ ຂໍ້ທີໜຶ່ງ ຂອບເຂດຂອງ x ກັບ y ນະ x ກັບ y ກ້າວໄປຫາສູນກັບສູນ ຂອງຕຳລາ x y ເອົາແບບນີ້ແຫຼະເນາະ ສ່ວນໃຫ້ 3 x ກຳລັງສອງ ເອົາແບບເຮົາເລີ່ມກີ້ແຫຼະ ບວກໃຫ້ 2 y ກຳລັງສອງ. ຂໍ້ທີສອງ ໜ້າເປັນຂອງຕົວສິ້ນເລີຍເນາະ ຂອບເຂດຂອງ x y ກ້າວໄປຫາສູນກັບສູນ ຂອງຕຳລາສິ້ນ ເອົາສິ້ນຊະ ສິ້ນຂອງ x ກຳລັງສອງບວກໃຫ້ y ກຳລັງສອງ ສ່ວນໃຫ້ x ກຳລັງສອງບວກໃຫ້ y ກຳລັງສອງ. ອັນນີ້ຂໍ້ທີສອງ ອັນນີ້ແມ່ນທີສອງ ອັນນີ້ ຈົ່ງຊອກຫາ dz ຕາມດ້ວຍ dx. ແລະ dz ຕາມດ້ວຍ dy ຂອງຕຳລາ z ເທົ່າ f x ຢູ່ນີ້. ຂໍ້ທີໜຶ່ງ ອາຈານຊິໃຫ້ເປັນ z ເທົ່າກັບ 4 x ກຳລັງສອງ ລົບໃຫ້ 2 y ບວກໃຫ້ 7 x ກຳລັງສີ່ y ກຳລັງຫ້າ. ຂໍ້ທີໜຶ່ງ ຂໍ້ທີສອງ z ເທົ່າກັບ e ກຳລັງ x ກຳລັງສອງ y ກຳລັງສາມ ໃຫ້ ຽນເນາະ ໃຫ້ພວກນ້ອງໄປຄົ້ນຄວ້າເບິ່ງເດີ. ມີຈານວ່າບໍ່? ອີ ນີ້ແມ່ນອີກຳລັງຫຍັງນີ້? ໜຶ່ງແມ່ນຈົ່ງຄິດໄລ່ຂອບເຂດເນາະ ຂອງຕຳລາຮູບນີ້ ຈົ່ງຄິດໄລ່ຂອບເຂດ. ທີ່ຈິງຂຽນວ່າຂອງຕຳລາຮູບນີ້ເນາະ ເອົາຂອບເຂດຂອງຕຳລາຮູບນີ້. ຈົ່ງຄິດໄລ່ຂອບເຂດຂອງຕຳລາຮູບນີ້ ຂໍ້ທີໜຶ່ງເນາະ ໝາຍຄວາມວ່າຂອບເຂດຂອງ x y ນີ້ກ້າວໄປຫາສູນຄູນຂອງຕຳລາ x y ສ່ວນໃຫ້ 3x ກຳລັງສອງບວກ 2y ກຳລັງສອງ. ຂໍ້ທີສອງແມ່ນຂອບເຂດຂອງ x y ກ້າວໄປຫາສູນຄູນຂອງຊິນເນາະ x ສອງບວກ y ສອງສ່ວນ x ສອງສ່ວນ y ສອງ. ເຮົາໄລ່ຕາມແກນ x ກໍໄດ້ ແກນ y ອັນ dx ກໍໄດ້ dy ກໍໄດ້. ແນ່ນອນ ທຸກໂຕນີ້ຕ້ອງໄດ້ໄລ່ສີ່ເສັ້ນທາງເນາະ ຕາມແກນ x ຕາມແກນ y ຕາມແກນ x ເທົ່າ y ຕາມແກນ x ເທົ່າ y ກຳລັງສອງນະ ເພາະວ່າມັນເປັນສູນສ່ວນສູນ. ພວກນ້ອງໃຫ້ເບິ່ງວ່າ ຄັນກໍລະນີເປັນສູນສ່ວນສູນ ຄັນສູນສ່ວນສູນ ແນ່ນອນມັນຕ້ອງອັນນັ້ນເນາະ. ຕົວຢ່າງຄືຊິນນີ້ ເວລາພວກນ້ອງແທນສູນໃສ່ ຊິນຂອງສູນອອກເທົ່າໃດ? ຊິນຂອງສູນອອກ ອອກໜຶ່ງ ສູນ ຊິນຂອງສູນອອກສູນ ສ່ວນໃຫ້ສູນ ມັນກໍເປັນສູນສ່ວນສູນເນາະ. ຄັນສູນສ່ວນສູນ ພວກນ້ອງຕ້ອງໄດ້ປ່ຽນຮູບ ທຸກຄັ້ງຕ້ອງໄລ່ຕາມສີ່ເສັ້ນທາງ ຢ່າລືມເດີ. ຄັນກໍລະນີແທນໃສ່ແລ້ວມັນບໍ່ອອກສູນສ່ວນສູນ ແລ້ວພວກນ້ອງກໍໄລ່ເລີຍເນາະ. ແຕ່ວ່ານີ້ມັນເປັນສູນສ່ວນສູນ ອັນນີ້ກໍເປັນສູນ ອັນນີ້ກໍເປັນສູນສູນເນາະ ເປັນສູນສ່ວນສູນ ຕ້ອງໄດ້ໄລ່ຕາມສີ່ເສັ້ນທາງ x ຕາມແກນ x ຕາມແກນ y x ເທົ່າ y ແລະ x ເທົ່າ y ກຳລັງສອງເນາະ. ເພາະວ່າສົມຜົນເຮົາເປັນຮອດສົມຜົນປາຣາໂບນບໍ່ທຸກໂຕເນາະ ມີກຳລັງສອງ ເພາະສະນັ້ນຕ້ອງໄດ້ໄລ່ x ເທົ່າ y ສອງ ຕ້ອງໄດ້ໄລ່ເນາະ. ອັນນີ້ຂໍ້ໜຶ່ງກັບຂໍ້ສອງ. ອັນນີ້ນີ້ພະຍາຍາມປັບເຂົ້າໃນສູດຊິນຂອງ ສົມມຸດວ່າຂອບເຂດຂອງ x ກ້າວໄປຫາສູນຂອງຊິນ x ສ່ວນ x ອອກເທົ່າໃດ? ຈື່ຢູ່ບໍ່? ຂອບເຂດຂອງ x ກ້າວໄປຫາສູນເນາະ ຂອງຊິນ x ສ່ວນ x ອອກເທົ່າໃດນີ້? ອອກໜຶ່ງ ອອກໜຶ່ງເນາະ. ນີ້ ພວກນ້ອງປັບໃຫ້ສູດເຂົ້າໄປສູດນີ້ເນາະ ບໍ່ວ່າຈະເປັນ ໂຕນີ້ຄືກັນເນາະ. ຄັນວ່າຊິນ ສົມມຸດວ່າອັນນີ້ມັນ ມຸມນີ້ມັນເນາະ ກັບໂຕນີ້ມັນເທົ່າກັນ ສະແດງອອກໜຶ່ງ. ບໍ່ວ່າຊິເປັນ x ກັບ y ກະມີແຕ່ຕົວປ່ຽນກະຢ່າເນາະ ເວລາອັນນີ້ກັບອັນນີ້ມັນເທົ່າກັນ ຈະອອກໜຶ່ງ. ຕົວຢ່າງຄືໂຕນີ້ເລີຍເນາະ ສົມມຸດວ່າແທນໃສ່ອອກໜຶ່ງເລີຍນີ້ເນາະ ແຕ່ວ່າບໍ່ໄຮໄລ້ເນາະ ເພາະມັນເປັນສູນສ່ວນສູນ ເຮົາຕ້ອງໄດ້ແຍກກ່ອນ. ເຂົ້າໃຈອາຈານວ່າບໍ່? ເຂົ້າໃຈ. ເນາະ ແລ້ວບາດນີ້ ອັນນີ້ປັບໃຫ້ມັນເຂົ້າສູດໂຕນີ້ເນາະ ເຂົ້າສູດໂຕນີ້ແລ້ວໄລ່ໂລດນີ້ເນາະ ມັນຈະອອກເທົ່າໃດ. ແລ້ວບາດນີ້ຂໍ້ທີສອງເນາະ ຂໍ້ທີສອງແມ່ນຈົ່ງຊອກຫາ dz ຕາມດ້ວຍ dx ແລະ dz ຕາມດ້ວຍ dy ເນາະ ຂອງຕຳລາ z ເທົ່າ fx ຮູບນີ້. ຂໍ້ທີໜຶ່ງ z ເທົ່າກັບ 4x ກຳລັງສອງລົບ 2x ບວກໃຫ້ 7x ກຳລັງສີ່ y ກຳລັງຫ້າເນາະ. ໂຕນີ້ z ຂອງ e ກຳລັງ x ກຳລັງສອງ y ກຳລັງສາມ ໂຕນີ້ເປັນ e ກຳລັງຫຍັງ? ຮັລໂຫຼ ກຳລັງ u ແມ່ນບໍ່? e ກຳລັງ u ແມ່ນແລ້ວເນາະ. ສູດຂອງ e ກຳລັງ u ແມ່ນຫຍັງ? ອາຈານຂຽນສູດໃຫ້ແລ້ວໄປໄລ່ເອງນະ e ກຳລັງ u ຫຼືວ່າໄປຊອກເອງບໍ່? ບໍ່ ອາຈານຂຽນໃຫ້ງ່າຍກວ່າ ນະ ປານບອກແລ້ວເນາະ ເວົ້າໃສ່ກະເຫັນແລ້ວຊັ້ນນະ. e ກຳລັງ u ອອກເທົ່າໃດນີ້? ມີ e ກຳລັງ u ເປັນ u ຂີດ ຄູນ u ຂີດ u ຂີດຄູນໃຫ້ e ກຳລັງ u ສູດມັນລະ. ໂຕນີ້ເດ້ cos u cos u ຂີດເປັນ ຮະ? ລົບ ລົບຊິນ ຄູນ ລົບ u ຂີດຄູນໃຫ້ຊິນຂອງ u ນະ ແມ່ນບໍ່? ແມ່ນ. ນີ້ ອັນນີ້ສູດນີ້ ສູດນີ້ບອກໝົດທຸກອັນແລ້ວເດີ ຕ້ອງໄປໄລ່ເອງເດີນະ. ເອົາແຄັບເອົາ ຈາກບ້ານນີ້ ນີ້ນະ ແຄັບໄດ້ແລ້ວບໍ່? ຍັງ. ເອົາ ແຄັບເອົາເນາະ. ໄດ້ແລ້ວອາຈານ ຕໍ່ໄປໂລແມນສອງ ສົ່ງອາຈານເດີ. ສົ່ງເປັນໄຟລ໌ໄດ້ບໍ່ອາຈານ? ເປັນໄຟລ໌ໄດ້ເນາະ. ເບິ່ງ ອາຈານບໍ່ໄດ້ໂພສລົງຄລາສຮູມໃຫ້ເນາະ. ດຽວໜຶ່ງ ອາຈານສົ່ງແລ້ວອະ ສົ່ງຢູ່ຄລາສຮູມເນາະ. ດຽວອາຈານຈະເອົາລົງໃຫ້ອີກ. ໂຕນີ້ບໍ່ປັນຫາ ໂຕນີ້ ເບິ່ງ ສົ່ງເປັນໄຟລ໌ໃຫ້ອາຈານກໍໄດ້ເນາະ ສົ່ງມາສ່ວນຕົວກໍໄດ້ ມີເກົ້າຄົນໜຶ່ງ ບໍ່ຍາກເນາະ. ສົ່ງມາ ວອດແອັບອາຈານກໍໄດ້ເດີ. ຂຽນເປັນໄຟລ໌ໄວ້ຈັກໜ່ອຍ ເມື່ອໃດອາຈານທັນແລ້ວອາຈານພິມ ແລ້ວອາຈານຊິສົ່ງລົງອັນນັ້ນໃຫ້ເນາະ ສົ່ງໄວ້ຄລາສຮູມໃຫ້ພວກນ້ອງ ແລ້ວພວກນ້ອງຈະຄ່ອຍຮຽນສົ່ງຕອບອາຈານຢູ່ຄລາສຮູມເດີ. ຄລາສເວີກ ຄລາສນີ້ເຮົານີ້ເດ້ ໂຕນີ້ເນາະ ເບິ່ງ ອາຈານບໍ່ທັນແຄັບນັ້ນເດ ໂລແມນສອງຊ້ຳ. ຫວາ? ເອົາ ຊະນະ ເອົາໃໝ່ ໄປແລ້ວ ເອົາໃໝ່ ເອົາ ກຳລັງວ່າຊິບອກວ່າສົ່ງແນວໃດເນາະ. ໄດ້ແລ້ວອາຈານ. ໄດ້ແລ້ວຫວາ? ໄດ້ແລ້ວ. ເວລາອາຈານໂພສ ອາຈານຈະໂພສຢູ່ນີ້ໃຫ້ເນາະ ໂພສຢູ່ຄລາສເວີກເນາະ ຢູ່ໃນນີ້ເດ້ ແຕ່ວ່າອາຈານບໍ່ທັນໄດ້ໂພສຫຍັງໃຫ້ເດ້ ວຽກບ້ານ ຕົວຢ່າງວຽກບ້ານໜຶ່ງນີ້ເນາະເດ້ ແຕ່ວ່າອັນນີ້ບໍ່ທັນມີຫຍັງ ອາຈານບໍ່ໄດ້ໃສ່ເນາະ ເປັນຫຍັງວະ ດຽວອາຈານເອົາໄປໃຫ້ ແລ້ວເວລາພວກນ້ອງຕອບ